ພ້ອມດ້ວຍຄອບຄົວ ບ້ານໂພນທັນ ໄດ້ມີປັດໄຈໂມທະນາໃນງານບຸນສະເຫຼີມສະຫຼອງຫຼັກເມືອງ ນຳຄະນະສົງຈຳນວນປັດໄຈ 100,000 ກີບ ສາທຸ. ເປັນບຸນທານແກ່ບຸນນຳທິບເດີ ເທວະບຸດ ເທວະດາຊັ້ນສີ່ ທໍລະນີທັງເກົ້າ ຈົ່ງມາເຝົ້າຮັກສາ ຂໍໃຫ້ໝູ່ເຈົ້າໄດ້ໂຊກໃຫຍ່ມະຫາສານ ຂໍໃຫ້ບຸນສົມພານຊ່ວຍຊູນຳໂຍ ຂໍໃຫ້ບຸນຊູຂຶ້ນ ເບິ່ງຍາວໆເລີຍ ເງິນໄຫຼນອງທອງໄຫຼມາ ປາດຖະໜາອັນໃດກໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ສົມດັ່ງມະໂນຫວັງ ໂອ້ຍ ໄພຫຍັງຢ່າສູ່ມີມາຕ້ອງ ຂໍໃຫ້ເງິນທອງລົ້ນເກີດຄົນໃນໂລກເດີ. ຄວາມທຸກໂສກໃຫ້ເວັ້ນ ເວນຮ້າຍຢ່າສູ່ມີ ບຸນກຸສົນສ່ວນນີ້ ໃຫ້ເປັນບັນໄດແກ້ວວິມານທອງຫ້ອງນັ່ງ ວິມານທອງຫ້ອງນັ່ງ ຂໍໃຫ້ສຸກສົມຫວັງ ສົມຄວາມມຸ່ງມາດປາດຖະໜາ ເບິດທຸກທ່ານທຸກຄົນເດີ. ຕາມມາດ້ວຍສັດທາ ສັດທາແມ່ອອກ ສັດທາແມ່ອອກ ສຸດາລັດ ທະວີໄຊ ພ້ອມດ້ວຍຄອບຄົວ ອີກ 100,000 ກີບ ສາທຸ. ຕາມດ້ວຍສັດທານາງຈັນ ຫຼືວ່າແມ່ໄກ່ ບ້ານໂພນເພັງ ມາຈາກເມືອງວັງວຽງ ບ້ານໂພນເພັງ ກໍໄດ້ມີປັດໄຈຮ່ວມໂມທະນາໃນງານບຸນສະເຫຼີມສະຫຼອງຫຼັກເມືອງ ຈຳນວນປັດໄຈ 100,000 ກີບ ສາທຸ. ເພິ່ນໜ້າຈະກ່ຽວປະມານສາມຮອບ 100,000 ກີບ ຂໍໃຫ້ເປັນບຸນທານແກ່ບຸນນຳທິບເດີ. ທ່ານຢ່າໄດ້ບົກຕົກ ຢ່າໄດ້ລົງ ຢ່າໄດ້ບົກເປັນຫາດ ຢ່າໄດ້ເກີດເປັນຫາດເປັນວັງ ສັບພະກາລັງ ໃຫ້ເຕັມດີຄືເກົ່າ. ທານມື້ເຊົ້າໃຫ້ໄຫຼເຂົ້າ ມື້ແລງຂໍໃຫ້ໄຫຼຫຼັ່ງເຂົ້າ ຄືສາຍນ້ຳແມ່ນາທີ ມາທານໃນມື້ນີ້ ໃຫ້ເຖິງທີ່ເມືອງສະຫວັນ ໃຫ້ພາກັນມີສຸກ ທຸກຢ່າມີມາຕ້ອງ ໃຫ້ສົມຫວັງໃຈທ່ານ ບໍລິວານແຫ່ແຫ່ ໄປທາງໃດມີແຕ່ຄົນສະເຫຼີມ ສັນລະເສີນຍົກຍ້ອງ ຢູ່ຝັ່ງນັ້ນຍັງມີ ມາກຽມຈະເຂົ້າມາ ປັດໄຈໃຫ້ເປັນພອນຂອງຫຼານ ເພິ່ນຍັງໜ້າຈະມີການວຽນ ອໍ ມີຂະບວນໃຫຍ່ໜຶ່ງ ໃຫ້ໄຫຼຫຼັ່ງ ອາຍຸ ວັນນັງ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ເບິດສູ່ຜູ້ສູ່ຄົນເດີ. ຕາມດ້ວຍສັດທາແມ່ເປັດ ບ້ານສົບປາຫຼວງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ກໍໄດ້ມີປັດໄຈໂມທະນາ ຈຳນວນປັດໄຈ 50,000 ກີບ 50,000 ກີບ ສາທຸ. ສັດທາທ້າວເຫຼື້ອມ ທ້າວເຫຼື້ອມ ນາງໂບແກ້ວ ບ້ານດອນດູ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ມີປັດໄຈຮ່ວມໂມທະນານຳຄະນະສົງ ຈຳນວນປັດໄຈ 100,000 ກີບ 100,000 ກີບ ສາທຸ. ຂໍໃຫ້ເປັນບຸນເປັນກຸສົນ ເປັນບຸນຍາບາລະມີເດີ. ທານ 10 ໃຫ້ໄດ້ 100 ທານ 100 ໃຫ້ໄດ້ພັນ ທານໝື່ນ ທານແສນ ທານລ້ານ ໃຫ້ໄດ້ຕື້ໂກດຈັກກະວານ ຜົນທານຂອງພວກເຮົາທັງຫຼາຍ ຂໍອວຍພອນໃຫ້ເປັນພອນໄຊສິດທິເດດ ເຈດຕະນາວ່າແລ້ວ ພອນແກ່ໃຫ້ສົມນຳເດີ. ຂໍໃຫ້ພອນເດີນທາງເກີດແກ່ທ່ານສັດທາທານ ເຈົ້າໄດ້ມາຍໍຍົກຂວັນວາງປັດໄຈໄວ້ໂມທະນາທານໃຫ້ ບໍ່ອາໄລເປັນຫ່ວງ ດວງສັດທາແກ່ກ້າ ບໍ່ມີຊ້າແກ່ນານ ທ່ານໄດ້ມາທານໄວ້ເປັນປັດໄຈຫຼາຍໝື່ນຫຼາຍແສນກີບ ມີສັດທາຝາກຕາມໄວ້ ຄາວນີ້ຈັ່ງແມ່ນດີ ສາທຸເດີ. ຂໍໃຫ້ສຸກດີດ້ວຍສິນທຳປະໂຫຍດຊ່ວຍເດີ ໃຫ້ເຈົ້າລ່ຳເຈົ້າລວຍ ສັນລະເສີນຍົກຍ້ອງ ຍ້ອງຂຶ້ນໃຫ້ລື່ນພົ້ນ ໂພຄະຊັບສົມບັດກາຍໄຫຼດັງລົ້ນມາແໜ້ນໜັກກໍ່ເຮືອນ ທັງເງິນຫຼຽນເງິນຕາ ເງິນຢູໂຣ ເງິນໂດລາ ຂຽວແດງໃບແບງ ທາດຂອງແພງເງິນແກ້ວ ແນວໃດໃຫ້ສົມປາດ ອັນກ່ອນ ເງິນຄຳແກ້ວ ຂໍຂ້າຕື້ໃຫ້ມີພ້ອມທຸກສະແນວ ເອົາມາຖວາຍຢູ່ນີ້ກໍໄດ້ເດີແມ່ເດີ ຖວາຍຢູ່ທາງດ້ານພາບໄຊກໍໄດ້ ຄະນະກຳມະການຮັບນຳເພິ່ນເດີ ສາທຸ. ຕາມດ້ວຍສັດທາ ພໍ່ອອກບຸນເຖິງ ພໍ່ບຸນເຖິງ ພັນທະວົງ ມາຈາກທ່າງອອດ ໄດ້ມີປັດໄຈໂມທະນາໃນງານບຸນສະເຫຼີມສະຫຼອງຫຼັກເມືອງ ຈຳນວນປັດໄຈ 100,000 ກີບ ສາທຸ. ຕາມດ້ວຍແມ່ອອກ ຈັນລາ ພັນທະວົງ ກໍໄດ້ມີປັດໄຈໂມທະນາ 100,000 ກີບ 100,000 ກີບ ສາທຸ. ກຳມະການນັບເປັນທີ່ຮຽບຮ້ອຍແລ້ວເດີ ໃຫ້ເປັນຜົນທານແກ່ຜົນທານທິບ ອາດຕະມາຈະໄດ້ອວຍພອນໃຫ້ເປັນພອນໄຊອັນປະເສີດ ເປັນພອນແກ້ວ ພອນອັນນີ້ບໍ່ໄດ້ຢາດນ້ຳ ເປັນພອນທິບ 10 ປະການ ຖືເປັນພອນໂບຮານແຕ່ປະດົມມາແລ້ວ ຂໍໃຫ້ດວງພອນແກ້ວທັງສາມ ລົງລິງລຳ ຄຸນພະພຸດ ຄຸນພະທຳ ຄຸນພະສັງຄະເຈົ້າ ມາປົກເກົ້າໃຫ້ຢູ່ຍືນເດີ ຂໍໃຫ້ສຸກລາບລື່ນ ໄພໂລກຢ່າມາຂັດ ແນວບໍ່ດີໃຫ້ລົມພັດ ໃຫ້ລ່ອງໄຫຼໄປຕາມນ້ຳ ອັນໃດງາມໃຫ້ຫຍັບເຂົ້າ ທາງກາຍາໃຫ້ເຈົ້າຊື່ນ ຍາມນອນຕື່ນກໍຢ່າເຈັບປວດເນື້ອ ກາຍຮ້ອນໃຫ້ຜ່ອນຫາຍ ສັບພະເຄາະສິ່ງຮ້າຍໃຫ້ໄກຫ່າງແສນວາ ສັບພະເຄາະໂລຄາໄອໃຫ້ສວງເຊົາເບົາເນື້ອ ສັບພະເຄາະໂລຄາໄຂ້ໃຫ້ໜີໄກຕັ້ງແສນສອກ ໃຫ້ຫຍັບອອກແຕ່ມື້ນີ້ ດັ່ງໃຈເຈົ້າປາດຖະໜາເດີ ທີຄາຍຸໂກ ໂຫນຕຸ ສັບ ຳປະດາ ບຸນຈົ່ງມາເປັນກຳແພງ ແຂງຄືເພັດແວ່ນ ລະວັງເປັນເງົາກ້າງ ວັນດັ່ງນັ້ນໃຫ້ຜິວພັນບຸນຜ່ອງ ຢ່າໄດ້ມອງມົນເສົ້າ ຂາວແຈ້ງແຈ່ມໃສ ໄປຖືຜ້າຢູ່ນຳໜ້ານຳຕາ ກາງໂຄ້ງແກງຄິ້ວ ໃຫ້ກົມລິ້ວແກ່ສວຍ ຄືກ້ອຍທອດລຳ ສຸກຄັ້ງນັ້ນຂໍໃຫ້ສຸກເລີດລ້ຳ ຢ່າຕ້ອຍຕ່ຳຕົກທຸກ ໃຫ້ເຈົ້າສຸກທາງກາຍ ໃຫ້ສະບາຍທາງໃຈ ໃຫ້ປອດໄພຂອງແຕ່ລະທ່ານແຕ່ລະຄົນ ຜູ້ໃດມາກ່ອນ ຢາກແຫ່ກ່ອນ ສະບາຍດີທຸກຄົນເນາະ ຄລິບນີ້ເຮົາມາຢູ່ທີ່ວັດສີເມືອງທຸກຄົນເນາະ ມາເບິ່ງເພິ່ນແຫ່ ເປັນທາງການ ພິທີທາງການກໍໄດ້ເນາະ ປາສາດເຜິ້ງບໍ່ ເປັນຫຍັງປະມານນີ້ແຫຼະ ອັດທະຍາໄສ ເອົາ ກໍມາອີກແລ້ວ ແກ້ວແກ່ນສັດທາດີ ຈັກໜ້ອຍນີ້ເນາະ ຕອນນີ້ປະມານ 7 ໂມງ 49 ແລ້ວ ສັດທາແມ່ອອກຄອນສະຫວັນ ບ້ານທາດຫຼວງເໜືອ 8 ໂມງເພິ່ນຈະເລີ່ມເປັນທາງການ ເນາະ ໄດ້ມີປັດໄຈຮ່ວມໂມທະນາໃນງານບຸນສະເຫຼີມ ດຽວຈັກໜ້ອຍລໍຖ່າຍ ລໍອັບເດດ ປັດໄຈ 100,000 ກີບ 100,000 ກີບ ເຮົາບໍ່ໄດ້ມາເດ້ ອີກຈັກໜ້ອຍເພິ່ນຈະມີການເລີ່ມແຫ່ແບບຂະບວນເປັນທາງການແລ້ວເນາະ ໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ລໍ ຕິດຕາມ ລໍຕິດຕາມທຸກຄົນ ມາໃຫ້ໄດ້ແກ້ວມະນີໂສດ ເພິ່ນກໍຈະມີການອັນນ່າ ຈູດພູຈູດຫຍັງອີກເນາະ ດຽວຈັກໜ້ອຍ ໄດ້ໃຫ້ສົມດັ່ງມະໂນຫວັງ ໂພດໄພຫຍັງຢ່າສູ່ມີມາຕ້ອງເດີ ພໍ່ຕູ້ອິນຖາ ສິລິໄຊ ນີ້ກໍໄດ້ມີປັດໄຈ ທີ່ເຮົາຖ່າຍລົງອີກຊ່ອງໜຶ່ງແລ້ວເນາະ ຖ່າຍລົງຊ່ອງອັນນ່າ ສົມຄວາມມຸ່ງມາດປາດຖະໜາ ເດີ ວັນນີ້ມາຖ່າຍລົງຊ່ອງນີ້ ໃສ່ໃຫ້ແກ່ລູກແກ່ຫຼານ ອາຍຸໝັ້ນຂວັນຍືນ ອີກຈັກໜ້ອຍເພິ່ນກໍເລີ່ມແລ້ວນີ້ ສັບປະເຄາະສິ່ງຮ້າຍໃຫ້ໄກຫ່າງແສນວາເດີ ສັບປະເຄາະໂລຄາໄອໃຫ້ຊ່ວງເຊົາເບົາເນື້ອ ສັບປະເຄາະໂລຄາໄຂ້ໃຫ້ໜີໄກຕັ້ງແສນສອກ ໃຫ້ຍາມອອກແຕ່ມະນີດັ່ງໃຈເຈົ້າປາດຖະໜາ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີ ສັດທາແມ່ອອກຕິກ ຈັນທະນຸສາດ ລໍຈັກໜ້ອຍ ບ້ານໂພນທັນ ບ້ານ ປາສາດເພິ່ນຈະເອົາແຫ່ຢູ່ນີ້ ຕົວປາສາດໃຫຍ່ ມາຈາກແຂວງໄຊສົມບູນ ກໍໄດ້ມີປັດໄຈໂມທະນາ 100,000 ກີບ ໃຫຍ່ເລີຍ ໂມທະນາ 100,000 ກີບ ສາທຸ ໃຫ້ເປັນບຸນເປັນກຸສົນເດີ ນຳສູ່ຢູ່ດີມີແຮງ ຈັກໜ້ອຍ ຈັກໜ້ອຍເນາະ ທັງຫຼາຍ ຈັກໜ້ອຍເພິ່ນຈະເລີ່ມແຫ່ຢ່າງເປັນທາງການ ໄປຊິໄດ້ເພີ່ມ ປະມານ 8 ໂມງ ບຸນທີ່ພຽນຄ້ຳສ້າງຊິນຳຍູ້ສົ່ງຜົນ ບຸນທີ່ພຽນຄ້ຳສ້າງຊິນຳ ຜູ້ວຽນອັນນີ້ກ່ອນກໍມີແລ້ວເນາະ ແຕ່ວ່າຈັກໜ້ອຍຈຶ່ງເປັນພິທີທາງການ ຈັກໜ້ອຍຈຶ່ງເປັນພິທີທາງການ ຕອນນີ້ຍັງບໍ່ເປັນທາງການເທື່ອ ຫຼາຍມາກມາຍແສນ ປະມານ 8 ໂມງຈຶ່ງເປັນພິທີທາງການ ສະຫວັນຄົກແຫ່ງອົງຟ້າ ເຖິງສະຫວັນແຫ່ງແມ່ ແມ່ນໜ້າຜູ້ຄົນທີ່ໄດ້ພົ້ນຈາກໂລກລົມກວ້າງ ກໍເພາະແຕ່ງແປງກຸສົນ ທີ່ໄດ້ນຳຕົນ ທີ່ໄດ້ນຳເຮົາຕົນ ທີ່ໄດ້ນຳຕົນເຖິງສຸກ ຄວາມສຸກກາຍສຸກໃຈ ບັນຍາກາດຢູ່ວັດສີເມືອງ ມື້ນີ້ເປັນວັນທີ 3 ເດືອນ 10 2025 ນີ້ 11 ວັນທີ 3 ເດືອນ 11 ຂໍໂທດຫຼາຍໆ 3 ເດືອນ 11 2025 ເຈົ້າເລີ່ມລໍຖ້າ ລໍຖ້າຖ່າຍແບບເປັນທາງການຈັກໜ້ອຍເນາະ ຂົມຂື່ນຝືນຊ່ວງ ຈັກໜ້ອຍລໍ ທັງຫຼາຍ ໃກ້ພິທີທາງການແລ້ວ ແຕ່ອັນຕະລາຍທັງຫຼາຍທັງປວງ ສັບປະເຄາະສິ່ງຮ້າຍ ເຮົາບໍ່ເຄີຍມານະ ມາເທື່ອນີ້ ມາເທື່ອນີ້ເປັນປີທຳອິດເລີຍ ພະລັງໝັ້ນຍືນ ໝັ້ນຍືນເດີ ອາຍຸນັ້ນ ອາຍຸຍາວໝັ້ນພັນປີ ທັງດວງ ກຳລັງລໍຈະອອກວຽນທຽນ ເອີ້ນວຽນທຽນ ໂອ້ ເວົ້າຜິດເວົ້າຖືກເວີຍ ແຫ່ປາສາດເຜິ້ງເນາະ ດຽວເຮົາມາເບິ່ງທາງວັດທາງນີ້ກ່ອນ ນີ້ຂໍ້ຫ້າມເດ້ ຫ້າມສູບຢາ ຫ້າມແຕ່ງຕົວບໍ່ສຸພາບ ຫ້າມດື່ມສິ່ງມຶນເມົາ ຫ້າມເຮັດພິທີກຳບໍ່ເໝາະສົມ ຫ້າມຖິ້ມເຫຍື່ອສັດຊາຍ ຫ້າມໃຊ້ສຽງດັງບໍລິເວນວັດ ໄປລືຜ້າຢູ່ນຳໜ້ານຳຕາ ໃຫ້ກົມດຽວແຂນ ສວຍ ດຽວມາເບິ່ງຈອດບົນທາງນີ້ໜ້ອຍໜຶ່ງ ຂໍໃຫ້ສຸກເດີນດຳ ຢ່າຕ້ອຍດຳຕົກທຸກເດີ ໃຫ້ມີສຸກທາງກາຍ ໃຫ້ສະບາຍທາງໃຈ ຜ່ອງໃສທາງເນື້ອ ໃຫ້ເຈົ້າສຸກ ຈັກໜ້ອຍເພິ່ນແຫ່ແລ້ວ ເຮົາຈຶ່ງຖ່າຍອີກອັນໜຶ່ງ ສຸກໃຫ້ມີມາກ ລາບສັກກາລະໃຫ້ມີເກີດ ເງິນໃຫ້ມີພໍ ຄຳໃຫ້ພໍ ເຮົາໄດ້ມາແລ້ວ ໃຫ້ທຸກຄົນໄດ້ເບິ່ງບັນຍາກາດຫຼາຍຈຸດຫຼາຍບ່ອນ ໃຫ້ກຳລັງເຈົ້າແກ່ເຫື່ອແຮງເຈົ້າຫາ ບາງຈຸດເພິ່ນກໍແຫ່ແດ່ ກໍໄດ້ກຳນີ້ ແຕ່ວ່າພິທີທາງການແມ່ນຈັກໜ້ອຍພຸ້ນເນາະ ເປັນພິທີໃຫຍ່ນະ ຄອບຄົວ ປີນີ້ເປັນປີທຳອິດ ໃຈມາລີ ໄດ້ມີປັດໄຈຮ່ວມໂມທະນາ ຈຳນວນປັດໄຈ 100,000 ກີບ 100,000 ກີບ ສາທຸ ນີ້ໂຕເຂົ້າຢູ່ໜ້າເພິ່ນ ໄປເຮົາໄປເບິ່ງທາງໜ້າ ນຳສູ່ບຸນຍາ ນີ້ປະຕູເພິ່ນອອກແລ້ວ ຕາມດ້ວຍສັດທາແມ່ອອກ ບົວລະພັນ ວໍລະສັກ ກໍໄດ້ມີປັດໄຈຮ່ວມໂມທະນາ ຈຳນວນປັດໄຈ 200,000 ກີບ 200,000 ກີບ ປະຕູເຂົ້າຢູ່ທາງໜ້າ ສາທຸ ທຳສະແດງໃຫ້ເປັນຄືເກົ່າເດີ ຂໍໄດ້ແລ້ວເຂົ້າຄືສາຍນ້ຳແມ່ນາທີເດີແມ່ເດີ ເມື່ອກີ້ເຮົາຖ່າຍ ແມ່ອອກແສງດາວອນ ມີປັດໄຈຮ່ວມໂມທະນາ 50,000 ກີບ 50,000 ກີບ ສາທຸ ຂໍໃຫ້ເປັນບຸນເປັນກຸສົນ ເປັນບຸນທານແກ່ບຸນທານຈິດ ເປັນສັກສິດທັງຫຼາຍ ມີຝັ່ງໃນວັດ ພະສົງ ເຈົ້າແມ່ມະນີ ສັກສິດເມືອງ ຈົງດົນບັນດານປະຕິບັດຄຸ້ມຄອງເດີ ເໝືອນຄົນ ໄດ້ເປັນປັດໄຈຫຼາຍໝື່ນຫຼາຍແສນກີບ ທີ່ສັດທາມາຝາກສາມໄວ້ ເລີ່ມ ຈັກໜ້ອຍກໍເລີ່ມພິທີທາງການເນາະ ຂໍໃຫ້ສຸກດີລວຍ ສິນທຳມາຍຸຊ່ວຍເດີ ຂໍໃຫ້ທ່ານໂຊກລວຍ ໃຫ້ເຈົ້າລ່ຳເຈົ້າລວຍ ສັນລະເສີນຍົກຍ້ອງ ຍໍຂຶ້ນໃຫ້ລື່ນພົ້ນ ໂອ້ ຍັງມີຢູ່ ອຸປະສັກສົມບັດ ຢ່າໃຫ້ໄຫຼຫຼັ່ງລົ້ນມາແໜ້ນໜັກຫໍເຮືອນ ທັງເງິນຫຼຽນເງິນຕາ ເງິນຢູໂຣ ເງິນໂດລາ ຂຽວແດງໃບແບງ ທັງຂອງແພງຄ່າຫຼາກ ສ້ອຍແຫວນເງິນທອງຜູ້ນັ້ນ ໃຫ້ມີພ້ອມຜູ້ສູ່ອັນ ໃຫ້ມີພ້ອມຜູ້ສູ່ຄົນເດີ ອາຍຸວັນໂນສຸຂັງພະລັງ ໝັ້ນຍືນ. ກຳລັງເລີ່ມແຫ່ ນີ້ ອັນນີ້ປາສາດເຜິ້ງໃຫຍ່ເລີຍ ມາຈາກທ່າ ບັນຍາກາດຢູ່ບ້ານສີເມືອງ. ກຳລັງ ຈັກໜ້ອຍເພິ່ນກໍເລີ່ມແຫ່ເປັນທາງການເນາະ. ບັ້ງໄຟຜູ້ເພິ່ນຍັງຢູ່ໃສເນາະ? ຍັງບໍ່ເຫັນ ຈັກໜ້ອຍເພິ່ນຈູດ. ລໍຖ້າ ລໍຖ້າທຸກຄົນເດີ. ບັນຍາກາດຢູ່ບ້ານສີເມືອງ. ຈັກໜ້ອຍເພິ່ນເລີ່ມເປັນທາງການ. ນີ້ເຮົາລໍບັນຍາກາດແບບນີ້ໃຫ້ທຸກທ່ານໄດ້ເບິ່ງກ່ອນ. ໂອ້ ມາທາງນີ້ຍັງມີເຄື່ອງສຽງດ້ວຍ. ທຶກແບບຍາວໆໃຫ້ທຸກຄົນໄດ້ເບິ່ງເລີຍ ແບບຣຽວທາມເລີຍ ບັນທຶກສົດໆໄວ້ເລີຍ. ການຈັດຂະບວນແຫ່ປາສາດເຜິ້ງ ນີ້ເດືອນ ດວງເດືອນ ປາສາດເຜິ້ງທີ່ກຽມໄວ້ແຫ່ໄດ້ລົງມາ ຕອນນີ້ແມ່ນມີທາງຄະນະຮັບຜິດຊອບ ເພິ່ນກຳລັງຈັດກຽມ ສຳລັບຂອງຍາດໂຍມມວນຊົນທີ່ໄດ້ນຳເອົາປາສາດເຜິ້ງມາ ຫຼັງຈາກທີ່ໄດ້ ມັນເລີ່ມ ຄົບສາມຮອບ ໃກ້ເລີ່ມແລ້ວ ຈະໄດ້ນຳເອົາປາສາດເຜິ້ງເຂົ້າໄປຖວາຍທາງດ້ານໃນ ໂອ້ ເພິ່ນຈະເອົາເຂົ້າໄປທາງໃນ ໃຫ້ແກ່ທາງຄະນະສົງ. ຂັ້ນຕອນພິທີໃນການຖວາຍຈະກະທັນຫັນ ເພື່ອອີງໃສ່ເວລາອັນເໝາະສົມຂອງຍາດໂຍມທັງຫຼາຍ. ຂັ້ນຕອນໃນການຖວາຍ ແມ່ນຈະໄດ້ຖວາຍພ້ອມກັນບາດດຽວ. ສຳລັບຍາດໂຍມທີ່ນຳເອົາປາສາດເຜິ້ງມາ ລໍຟັງສຽງທາງພິທີກອນໄດ້ປະກາດປະຊາສຳພັນ ເພິ່ນບອກໄດ້ຖວາຍກໍຈະໄດ້ປະກາດ ເອົາຕົນຍາດໂຍມກໍຈະໄດ້ກ່າວຄຳຖວາຍພ້ອມກັນນະ. ຕອນນີ້ປາສາດເຜິ້ງທັງສາມຫຼັງໄດ້ນຳເອົາລົງມາຮອດແລ້ວ. ນະ ຕອນນີ້ພ້ອມແລ້ວທີ່ຈະໄດ້ເຄື່ອນແຫ່ປາສາດເຜິ້ງ. ມັນກຽມແລ້ວເນາະ. ໂອ້ ກຽມໄປທາງນັ້ນ ເອົາມາຢູ່ທິດເບື້ອງບໍ? ໂອ້ ເພິ່ນເລີ່ມໄປທາງນັ້ນໄປເດ້ ທາງຄະນະຮັບຜິດຊອບເຄື່ອງສຽງ ຕຽມເປີດເຄື່ອງສຽງ. ນະ ຕອນນີ້ຂະບວນແຫ່ໄດ້ພ້ອມແລ້ວທີ່ຈະເຄື່ອນຂະບວນ. ນິມົນທາງ ສຳລັບຂະບວນຟ້ອນ ນັກຟ້ອນ ແມ່ນຕໍ່ແຖວເດີ ເຂົ້າມາເລີຍ ທາງຄະນະຮັບຜິດຊອບຂະບວນຟ້ອນ ຢູ່ທາງດ້ານ ເພິ່ນໃກ້ລະ ເພິ່ນໃກ້ລະເນາະ. ຂະບວນຟ້ອນຕອນນີ້ ເພາະວ່າເພິ່ນຈະໄດ້ເຄື່ອນແລ້ວ ຮອດໂມງເວລາແລ້ວ ເຮົາເລັ່ງສຽງດົນຕີຂຶ້ນເລີຍ. ໂອ້ ເພິ່ນເຄື່ອນແລ້ວ. ໂອ້ ເຮົາມາຢູ່ທາງນີ້ ເພິ່ນກຽມຊິເລີ່ມໄປແລ້ວ. ໂອ້ ເຢີ ໂອ້ ເຢີ ຊາ ເຢີ ຊາ ໄປແລ້ວ. ໂອ້ ເຢີ ເລີ່ມໄປແລ້ວ. ໄປໂອ້ດັງໆ ຂໍໃຫ້ລວຍ ໄປໂອ້ດັງໆ ຂໍໃຫ້ເປັນເສດຖີ. ໄປໂອ້ດັງໆ ຂໍໃຫ້ເປັນມະຫາເສດຖີ. ເອົາ ໂອ້ເຢີ ໂອ້ເຢີ ຊາເຢີ ໄປໂອ້ດັງໆ ຂໍໃຫ້ຖືກຫວຍລວຍເບີ. ອ້າວ ຊາເຢີ ໂອ້ເຢີ ເອົາ ໂອ້ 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 ຊາເຢີ ໂອ້ເຢີ ໄປໂອ້ດັງໆ ຂໍໃຫ້ລວຍ ໄປຊາດັງໆ ຂໍໃຫ້ເປັນເສດຖີ. ໄປໂອ້ໄປຊາດັງໆ ຂໍໃຫ້ເປັນມະຫາເສດຖີ. ເອົາ ໂອ້ເຢີ ຊາເຢີ ໄປຊາໄປໂອ້ດັງໆ ຂໍໃຫ້ລວຍ. ເອົາ ໂອ້ເຢີ ໂອ້ ເອົາ ຊາເຢີ ຊາ ໄປໂອ້ໄປຊາດັງໆ ຂໍໃຫ້ລວຍ. ເອົາ ໂອ້ເຢີ ເອົາ ໂອ້ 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 ເອົາ ຊາເຢີ ເອົາ ໄປຊາດັງໆ ໄປໂອ້ດັງໆ ຂໍໃຫ້ລວຍ. ໄປໂອ້ໄປຊາດັງໆ ຂໍໃຫ້ເປັນເສດຖີ. ເອົາ ໂອ້ເຢີ ໂອ້ເຢີ ຊາເຢີ ໄປໂອ້ໄປຊາດັງໆ ຂໍໃຫ້ຖືກຫວຍລວຍເບີ. ເອົາ ໂອ້ເຢີ ຊາເຢີ ໄປໂອ້ໄປຊາດັງໆ ຂໍໃຫ້ລວຍ. ເອົາ ໂອ້ເຢີ ປັນຈັງຫວະແບບໄວໆ. ເອົາ ລໍຖ້າເດີ. ເອົາ ໂພເຍີ ໂພເຍີ ຕາເຍີ ໃບຫູໃບຕາດັງໆ ຂໍໃຫ້ລວຍ. ເອົາ ໂຮ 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 ຕາເຍີ ໂພເຍີ ໃບຫູໃບຕາດັງໆ ຊິຖືກເລກມື້ນີ້. ເອົາ ໂຮເຍີ ເພິ່ນໜ້າຈະອອກປະມານສອງເທື່ອ. ໃບຫູໃບຕາດັງໆ ຊິໄດ້ເປັນ ເຮັດຂະບວນພະສົງມາບັດນີ້. ເອົາ ໂຮ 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 ຕາເຍີ ເອົາ ຕາ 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 ເອົາ ໂຮເຍີ ຕາເຍີ ໃບຫູໃບຕາດັງໆ ຂໍໃຫ້ລວຍ. ໃບຫູໃບຕາດັງໆ ຂໍໃຫ້ເປັນເສດຖີ. ໃບຫູໃບຕາດັງໆ ຂໍໃຫ້ເປັນມະຫາເສດຖີ. ໃບຫູໃບຕາດັງໆ ຈະໄດ້ລວຍສວຍງາມ. ເອົາ ໂຮ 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 ໂຮເຍີ ຕາເຍີ ໃບຫູໃບຕາດັງໆ ຂໍໃຫ້ລວຍ. ເອົາ ໂຮເຍີ ຕາເຍີ ໃບຫູໃບຕາດັງໆ ຂໍໃຫ້ເປັນເສດຖີ. ເອົາ ໂຮເຍີ ຕາເຍີ ໃບຕາໃບຫູດັງໆ ຂໍໃຫ້ລວຍ. ເອົາ ໂຮ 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 ໂຮ. ໂຮເຍີ ໂຮເຍີ. ຕາເຍີ ຕາ. ຜູ້ໃດໂຮດັງໆ ຂໍໃຫ້ຖືກເລກຫົກໂຕ. ໂຮເທື່ອທີໜຶ່ງ ຂໍໃຫ້ໄດ້ເງິນໄດ້ທອງ. ສຳລັບຍາດໂຍມທີ່ໄດ້ມາຮ່ວມແຫ່ປາສາດເຜິ້ງ ຫຼັງຈາກທີ່ແຫ່ແລ້ວ ຍາດໂຍມຢ່າຟ້າວກັບເດີ ເພາະວ່າປີນີ້ຈະມີການຈຸດບັ້ງໄຟ ເປັນບັ້ງໄຟພິເສດຂອງຍາດໂຍມທັງຫຼາຍ ຈະໄດ້ຈຸດພິເສດສຳລັບປີນີ້ ເປັນປີທີ່ຄຶກຄື້ນ ແລະ ຈະໄດ້ນຳເອົາບັ້ງໄຟສຸດພິເສດ ຄືບັ້ງໄຟໃຫຍ່ ທີ່ອອກຍາດໂຍມອາດຈະບໍ່ໄດ້ເຄີຍເຫັນ. ປີນີ້ຈະໄດ້ໃຫ້ທາງຄະນະຮັບຜິດຊອບຂອງບັ້ງໄຟ ຄືຊ່າງໃຫຍ່ ເພິ່ນຈະໄດ້ມາຈັດວາງ ແລະ ຈະໄດ້ຈູດບັ້ງໄຟບູຊາ. ສຳລັບຍາດໂຍມທີ່ໄດ້ມາຮ່ວມ ກໍຢ່າຟ້າວພາກັນກັບເດີ ອອກຍາດໂຍມ ອົດໃຈລໍ ເຮົາຢາກຊົມຂອງທີ່ງາມໆ ອະລັງການ ກໍຕ້ອງອົດໃຈລໍເດີ ອອກຍາດໂຍມທັງຫຼາຍ. ເອົາ ໂຮເຍີ ໂຮເຍີ ໃບຫູໃບຕາດັງໆ ຂໍໃຫ້ລວຍ. ໃບຫູໃບຕາດັງໆ ຂໍໃຫ້ເປັນເສດຖີ. ລັບການຖວາຍປາສາດເຜິ້ງ ກໍຂໍໃຫ້ທາງອອກຕົນຍາດໂຍມ ສຳລັບການຖວາຍປາສາດເຜິ້ງ ກໍຂໍໃຫ້ທາງອອກຕົນຍາດໂຍມຂອງພວກເຮົາໄດ້ປະຕິບັດຕາມທີ່ພໍ່ແມ່ຄູບາອາຈານ ຄະນະກຳມະການແນະນຳ ຈຳນວນໜຶ່ງນີ້ ແນະນຳໃຫ້ທາງອອກຕົນຍາດໂຍມຂອງພວກເຮົາໄດ້ເຂົ້າໄປທາງດ້ານໃນສິມ ແລະ ອີກຈຳນວນໜຶ່ງແມ່ນຂຶ້ນໄປຖວາຍຢູ່ສາລາໂຮງທຳ. ສຳລັບອອກຕົນຍາດໂຍມທີ່ບໍ່ທັນໄດ້ເຂົ້າໄປທາງດ້ານໃນສິມ ຫຼື ບໍ່ທັນໄດ້ຂຶ້ນໄປເຖິງສາລາໂຮງທຳ ກະໃຫ້ເຂດໃຫ້ທາງຄະນະກຳມະການຢູ່ທາງພາມໄຊ ຢູ່ທາງດ້ານລຸ່ມ ກະຂໍໃຫ້ທາງອອກຕົນຍາດໂຍມຂອງພວກເຮົາໄດ້ປະຕິບັດຕາມທີ່ພໍ່ແມ່ຄູບາອາຈານ ຄະນະກຳມະການແນະນຳ ເພື່ອຄວາມເປັນລະບຽບຮຽບຮ້ອຍ ແລະ ກະເພື່ອຄວາມຈົບງາມ ເພື່ອໃຫ້ພວກເຮົາໄດ້ປະກອບພິທີຄົບຖ້ວນໃນການໄຫວ້ພະຮັບສິນ ໃນການຖວາຍ ກະຂໍໃຫ້ທາງອອກຕົນຍາດໂຍມຢືນກັບທີ່ກ່ອນເດີ ຢຸດ ໃຫ້ຢືນກ່ອນ ໃຫ້ທາງຄະນະກຳມະການແນະນຳສະຖານທີ່ ແນະນຳບ່ອນ ໃຫ້ທາງຄະນະກຳມະການຈຳນວນໜຶ່ງໄດ້ຂຶ້ນແນະນຳໃຫ້ທາງອອກຕົນຍາດໂຍມຂອງພວກເຮົາໄດ້ຂຶ້ນໄປເທິງສາລາໂຮງທຳ ຫຼື ຈຳນວນໜຶ່ງທີ່ຂະບວນນຳຫຼັງ ກະໃຫ້ເຂດໃຫ້ທາງຄະນະກຳມະການ ພໍ່ແມ່ຄູບາອາຈານຢູ່ພາມໄຊໄດ້. ຕອນນີ້ທາງຂະບວນຂອງການນຳຂອງເມືອງເຮົາກະຖືວ່າຂຶ້ນມາທາງດ້ານໃນສິມ ຈະເລີນພອນເຂົ້າໄປທາງດ້ານໃນ ໂອ້ ຕັ້ງປ່າເລີຍ ເຂົ້າໄປທາງດ້ານໃນ ສຳລັບຄອບຄົວການນຳ ຄອບຄົວການນຳຂັ້ນເມືອງ ຂໍຈະເລີນພອນ. ສຳລັບອອກຕົນຍາດໂຍມປາສາດເຜິ້ງ ຖ້າວ່າຫຼັງໃດທີ່ວ່າມັນໃຫຍ່ ກະແນະນຳຂຶ້ນໄປເທິງສາລາໂຮງທຳເດີ. ຖ້າວ່າເຂົ້າມາທາງດ້ານໃດບໍ່ໄດ້ ກະຈະເລີນພອນໃຫ້ຂຶ້ນໄປທາງດ້ານໃນສາລາໂຮງທຳຢູ່ເບື້ອງເທິງ ຫຼື ຈະພັກເຊົາຢູ່ດ້ານລຸ່ມ ພັກເຊົາຢູ່ດ້ານລຸ່ມກໍໄດ້ ບໍ່ຂຶ້ນມາທາງດ້ານໃນສິມກໍໄດ້ ຫຼືວ່າອອກຕົນຍາດໂຍມພັກເຊົາຢູ່ກາງເດີ່ນກໍໄດ້ ປະກອບພິທີກ່າວຄຳຖວາຍ ແລ້ວຈຶ່ງເຂົ້າມາເຄນກໍໄດ້. ອອກຕົນຍາດໂຍມຂອງພວກເຮົາ ຜູ້ໃດທີ່ກະວ່າເຂົ້າມາແລ້ວມັນຫຍຸ້ງຍາກ ເຂົ້າມາແລ້ວມັນເຕັມ ເອົາວາງນີ້ເລີຍ ເອົາວາງນີ້ເລີຍ ເອົາບ່ອນນີ້ແຫຼະ. ກໍເຂົ້າໄປທາງໃນ ນິມົນອາຈານສົມພອນເຂົ້າມາທາງດ້ານໃນສິມກັນໜ່ອຍ ນິມົນເດີອາຈານສົມພອນ ເຂົ້າມາທາງດ້ານໃນສິມ. ຍາດໂຍມທີ່ນຳເອົາປາສາດເຜິ້ງ ທີ່ໄດ້ເອົາເຂົ້າມາຖວາຍແມ່ນເອົາໄວ້ເຂົ້າໄປທາງຂ້າງເລີຍ ເອົາແຕ່ຍາດໂຍມ ແລ້ວກໍເອົາຂຶ້ນໃນສາລາເຮົາແຈກນຳເດີ ຍາດໂຍມເຮົາ. ເບິ່ງບັນຍາກາດສົດໆແບບນີ້ແຫຼະທຸກຄົນນະ. ອີກເທື່ອໜຶ່ງ ລົບກວນໃຫ້ທາງເຄື່ອງສຽງຂອງຂະບວນແຫ່ ບໍ່ວ່າຈະເປັນເຄື່ອງສຽງຢູ່ທາງດ້ານຫຼັງສິມກະດີ ຢູ່ທາງດ້ານໜ້າກະດີ ຢູ່ທຸກບ່ອນກະດີ ຂໍອະໄພໃຫ້ມອດເຄື່ອງສຽງລົງເດີ. ຂໍໃຫ້ພະແນກເຄື່ອງສຽງທຸກຂະບວນໄດ້ມອດເຄື່ອງສຽງລົງເດີ ໄດ້ຢຸດການເສບ ເພາະວ່າຈະໄດ້ປະກອບພິທີໃນການຖວາຍຢູ່ທາງດ້ານໃນສິມ. ເພິ່ນເຂົ້າໄປດ້ານໃນເນາະ ໄປເຂົ້າໄປຖວາຍ. ຈະເລີນພອນ ຈະເລີນພອນເດີ ຂໍອະໄພ ສຳລັບພະແນກເຄື່ອງສຽງທຸກຂະບວນໃຫ້ໄດ້ມອດເຄື່ອງສຽງລົງກ່ອນ. ອອກຕົນຍາດໂຍມທົ່ວໄປທີ່ຈະເຂົ້າມາທາງດ້ານໃນສິມເຕັມແລ້ວເດີ ຂໍໃຫ້ທາງອອກຕົນຍາດໂຍມຂອງພວກເຮົາໄດ້ປະຈຳທີ່ຢູ່ທາງດ້ານລຸ່ມ ຢູ່ກາງເດີ່ນວັດກໍໄດ້ ອອກຕົນຍາດໂຍມລໍຖ້າ. ຍາວໆເລີຍທຸກຄົນເລີຍ ລໍເພິ່ນເຂົ້າໄປຖວາຍທາງໃນແລ້ວ. ຂໍໃຫ້ອອກຕົນຍາດໂຍມທຸກຄົນທີ່ນຳເອົາປາສາດເຜິ້ງເຂົ້າມາຮອດວັດສີເມືອງແລ້ວ ໄດ້ນັ່ງລົງ ເພາະວ່າຕໍ່ໄປຈະເປັນການ ກ່າວຄຳຖວາຍ ບໍ່ວ່າຈະເປັນດ້ານໃນສິມກໍດີ ຢູ່ທາງດ້ານສາລາກໍດີ ຫຼືຢູ່ກາງເດີ່ນວັດກໍດີ ຂໍໃຫ້ອອກຕົນຍາດໂຍມໄດ້ຢືນຢູ່ກັບທີ່ ແລະກະນັ່ງລົງ ເພາະວ່າຕໍ່ໄປຈະເປັນການກ່າວຄຳຖວາຍເພື່ອບູຊາເຈົ້າມະເຫສັກຫຼັກເມືອງພ້ອມໆກັນ. ຜູ້ມາລຸ້ນກໍ ຕໍ່ໄປໄດ້ເວລານາທີອັນສົມຄວນ ແມ່ອອກ ແມ່ອອກແຕ່ລະຄົນແຕ່ລະທ່ານ ຕອນນີ້ໄດ້ເວລາສົມຄວນ ທາງຄູບາ ຫຼືວ່າຕາງໜ້າສິລະວັດຈະໄດ້ນຳພາຖວາຍ. ຕໍ່ໄປພະນົມມືຂຶ້ນເດີ ເວົ້ານະໂມສາມຈົບພ້ອມກັນ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ເພິ່ນເອົາເຂົ້າໄປເລັກນ້ອຍ. ອິມານິ ມະຍັງ ພັນເຕ ບຸບພະວະລານິ ປັດຈະຍະທະນານິ ສັບປະເລວະລານິ ພິກຂຸສັງຄັດສະ ໂຄໂນສະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ບຸບພະວະລານິ ປັດຈະຍະທະນານິ ສັບປະເລວະລານິ ປະຕິຄັນຫາຕຸ ອັມຫາກັງ ທີຄາຣະຕັງ ຫິຕາຍະ ສຸຂາຍະ. ຂ້າແຕ່ທ່ານຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ຜາສາດເຜິ້ງ ໃຫ້ແກ່ພະພິກຂຸສົງ ຂໍພະພິກຂຸສົງຈົ່ງຮັບ ເມື່ອຮັບແລ້ວ ຈົ່ງເກີດປະໂຫຍດ ແລະ ຄວາມສຸກ ແກ່ພວກຂ້ານ້ອຍ ແດ່ກໍຂ້າເທີນ. ບຸນກຸສົນຜົນທານທັງຫຼາຍເຫຼົ່ານີ້ ພວກຂ້ານ້ອຍຂໍອຸທິດໃຫ້ແກ່ຍ່າແມ່ສີເມືອງ ຫຼັກບ້ານຫຼັກເມືອງ ຈົ່ງໄດ້ມາຮັບມາໂຈມເອົາ ສ່ວນບຸນກຸສົນທີ່ພວກຂ້ານ້ອຍ ຜູ້ເປັນລູກຫຼານ ໄດ້ອຸທິດໃຫ້ນີ້ ຖ້າຫາກວ່າຕົກທຸກ ຂໍໃຫ້ພົ້ນຈາກທຸກ ຖ້າວ່າເຖິງສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ພະນິບພານ ໃນອະນາຄົດຕະການ ເບື້ອງໜ້າພຸ້ນເທີນ. ສາທຸ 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 ອະນຸໂມທາມິ. ຈະເລີນພອນ ທ່ານກຳລັງໄດ້ນຳເອົາພາສາດເຜິ້ງເຂົ້າມາເຂດໃນທາງພະອາຈານໃຫຍ່. ສຳລັບພວກຕົນຍາດໂຍມຢູ່ທາງດ້ານນອກ ໃຫ້ນັ່ງປະຈຳທີ່ຄືເກົ່າເດີ. ກ່າວສາທຸການພ້ອມກັນເດີ ບາດນີ້ເດີ. ສາທຸ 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 ອະນຸໂມທາມິ. ຕໍ່ໄປຄາລະວະເດີ ບາດນີ້ເດີ. ກາເຍນະ ວາຈາຍະ ວາ ເຈຕະສະວາ ພຸດເທ ກຸກຳມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫາຕຸ ອັດຈາຍັນຕັງ ກາລັນຕະເລ ສັງວະລິຕຸວາ ພຸດເທ. ກາເຍນະ ວາຈາຍະ ວາ ເຈຕະສະວາ ທຳເມ ກຸກຳມັງ ປະກະຕັງ ມະຍາຍັງ ທຳໂມ ປະຕິຄັນ ຕໍ່ໄປຈະເລີນພອນ ຮັບພອນເດີ. ວິນິມຸດໂຕ ສັບພະສັດຕາປະວາສິໂຕ ສັບພະເວລະມະຕິກັນໂຕ ນິບພຸໂຕ ຈະ ຕຸວັງ ພະວັງ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສະຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ອິມິ ຍະຖິ ມິຕັງ ສັງຄັງ ຈາມິ ເປຕານັງ ເຊີນຢາດນ້ຳເດີ. ກະຕາມະນຸດສາຣັງ ນະຫິ ລຸນຍັງ ວັນຍະວັນຍະປະລິເທວະນານາຕັງ ເປຕານັງ ປັດຈະຍັງ ເອວັນ ຕິດທັນຕິ ຍາຈະໂຍ ອາຍັນຈະໂຄ ທະກິນນາ ທິນນາ ສັງຄະເມສຸ ປະລິຕິຕາທິຄາລະຕັງ ອິຕາຍະ ສະທານະໂສ ປະປະຕິໂສ ຍະຕິທຳໂມ ຈະອາຍັງ ເປຕານາ ປູຊາຈະ ກະຕາ ອຸລາລະພາລັນຈະ ພິກຂຸນາມະນຸປະທິນນາ ຕຸມເມຫິ ປຸນຍັງ ປະສຸຕັງ ອະນະປະກັນຕິ ຕາ ສຸຂິຕາ ໂຫນຕຸ ສັບເພ ສັດຕາ ອະເວລາ ໂຫນຕຸ ສັບເພ ສັດຕາ ອະພະຍາປັດຊາ ໂຫນຕຸ ສັບເພ ສັດຕາ ອະນິຄາ ໂຫນຕຸ ສັບເພ ສັດຕາ ສຸຂີ ອັດຕານັງ ປະລິຫາຣັນຕຸ ສຸຂີ ສຸຂີ. ສາທຸ ຂອບອົກຂອບໃຈແຂກຂັນນຳຂັນເມືອງ ແລ້ວກໍພ້ອມດ້ວຍອອກຕົນຍາດໂຍມຂອງພວກເຮົາທີ່ໄດ້ນຳເອົາຜາສາດເຜິ້ງເຂົ້າມາຖວາຍທາງດ້ານໃນສິມ. ສຳລັບວາລະຕໍ່ໄປ ຈະເລີນພອນທາງຄະນະການນຳ ແລ້ວກໍພ້ອມດ້ວຍເຈົ້າພາບເຈົ້າສັດທາ ອອກຕົນຍາດໂຍມ ໄດ້ລົງໄປກາງເດີ່ນວັດ ເພາະວ່າຈະໄດ້ເຂົ້າສູ່ໃນພິທີໃນການຈູດບັ້ງໄຟໃນວາລະຕໍ່ໄປ. ສຳລັບອອກຕົນຍາດໂຍມມະຫາຊົນທົ່ວໄປ ໄດ້ນຳເອົາຜາສາດເຜິ້ງເຂົ້າມາຖວາຍ ຄ່ອຍໆເດີ ເຂົ້າມາ ຄ່ອຍໆ. ໄດ້ຄ່ອຍໆເຂົ້າມາເດີ ອອກຕົນຍາດໂຍມເດີ ເພື່ອຄວາມເປັນລະບຽບຮຽບຮ້ອຍ ແລະ ບໍ່ໃຫ້ຫຍຸ້ງຍາກ. ສຳລັບຕໍ່ໄປ ອອກຕົນຍາດໂຍມທີ່ໄດ້ເຂົ້າມາຖວາຍແລ້ວ ຖວາຍຜາສາດເຜິ້ງໃຫ້ທັງພໍ່ແມ່ຄູບາອາຈານ ບໍ່ວ່າຈະເປັນທາງດ້ານໃນ ຫຼືວ່າທາງດ້ານນອກ ຫຼືຈະຢູ່ທາງສາລາໂຮງທຳກໍດີ ກະຂໍໃຫ້ທາງອອກຕົນຍາດໂຍມຂອງພວກເຮົາຢ່າຟ້າວເມືອເດີ ຢ່າຟ້າວກັບ ເພາະວ່າຕໍ່ໄປນີ້ຈະໄດ້ຊົມການຈູດບັ້ງໄຟພິເສດ. ຈູດບັ້ງໄຟປີນີ້ເປັນປີພິເສດທີ່ມີບັ້ງໄຟສວຍງາມ ເພິ່ນວ່າ ທາງຄະນະກຳມະການພໍ່ແມ່ຄູບາອາຈານເພິ່ນກໍໄດ້ແຈ້ງມາ ອອກຕົນຍາດໂຍມ ອອກຕົນຍາດໂຍມຢ່າຟ້າວກັບ ຢ່າຟ້າວເມືອເດີ. ຫຼັງຈາກທີ່ຈູດບັ້ງໄຟແລ້ວ ຈັ່ງຄ່ອຍກັບບ້ານກັບຊ່ອງ. ອອກຕົນຍາດໂຍມຂອງພວກເຮົາທີ່ແຫ່ຜາສາດເຜິ້ງ ກ່າວຄຳຖວາຍຜາສາດເຜິ້ງແລ້ວ ຄ່ອຍໆເຂົ້າມາ ຄ່ອຍໆຈັດແຈງຜາສາດເຜິ້ງ ບໍ່ວ່າຈະເປັນທາງດ້ານໃນກໍດີ ຢູ່ທາງດ້ານນອກກໍດີ ໃຫ້ອອກຕົນຍາດໂຍມຂອງພວກເຮົາຄ່ອຍໆຖວາຍ ຄ່ອຍໆເຄນໃຫ້ພໍ່ແມ່ຄູບາອາຈານ ເພາະວ່າອອກຕົນຍາດໂຍມຂອງພວກເຮົາກໍຖືວ່າຫຼາຍ ຜູ້ທີ່ມາແຕ່ໃກ້ ມາແຕ່ໄກ ບ້ານໃກ້ເຮືອນຄຽງ ແລະ ອອກຕົນຍາດໂຍມທີ່ແຫ່ຜາສາດເຜິ້ງ ຫຼືວ່າຈະຮ່ວມພິທີການຈູດຜາສາດເຜິ້ງ ໃຫ້ເກັບມ້ຽນໂທລະສັບມືຖື ເກັບມ້ຽນກະເປົາເງິນ ກະເປົາຄຳ ອັນໃດທີ່ເປັນເຄື່ອງມີຄ່າ ໃຫ້ອອກຕົນຍາດໂຍມຂອງພວກເຮົາເກັບມ້ຽນ ຢ່າໃຫ້ຕົກເຫຍເສຍຫາຍ ເພາະວ່າແຂກຄົນເຮົາມັນຫຼາຍ ແຂກຄົນເຮົາມັນຫຼາຍນີ້ບໍ່ສາມາດທີ່ຈະຕິດຕາມ ຫຼືຕິດຕາມນຳເອົາຄືນເດີ ອອກຕົນຍາດໂຍມເດີ. ໃຫ້ທາງຄະນະກຳມະການຮັບຜິດຊອບບັ້ງໄຟ ຄະນະກຳມະການຮັບຜິດຊອບບັ້ງໄຟເດີ. ຢູ່ໃສເນາະບັດນີ້ ເອົາໄປກ່ອນ. ຫຼັງຈາກທີ່ຈັດແຈງແລ້ວ ໃຫ້ທາງພິທີກອນ ຫຼືວ່າທາງໂຄສົກເພິ່ນໄດ້ປະກາດລາຍຊື່ເຈົ້າພາບເຈົ້າສັດທາທີ່ຈະຈຸດບັ້ງໄຟ. ທາງນີ້ບໍ່? ຕໍ່ໄປມອບໃຫ້ທາງພະອາຈານຄົງ ສືບຕໍ່ ສາທຸ ຂອບໃຈທາງພະອາຈານສົມພອນ ໄດ້ປະຊາສຳພັນ ສຽງສີເນາະ ທີ່ໄດ້ເລົ່າຫາຊົມການຈູດຖວາຍບັ້ງໄຟແກ່ມະເຫສັກຫຼັກເມືອງ ແກ່ຍາແມ່ສີເມືອງ ເອົາດວງຍາດໂຍມເຮົາ ຂໍພື້ນທີ່ເດີ ເອົາດວງຍາດໂຍມເຮົາທັງຫຼາຍ ຂໍພື້ນທີ່ໃຫ້ທາງຄະນະຮັບຜິດຊອບ ກຳມະການຄະນະຮັບຜິດຊອບບັ້ງໄຟໄດ້ຈັດຕຽມສະຖານທີ່ບ່ອນຈະໄດ້ຈູດບັ້ງໄຟ. ເອົາເຖິງຍາດໂຍມເຮົາພະຍາຍາມຢູ່ຫ່າງໆກັນໄວ້ ຢູ່ຫ່າງໆກັນໄວ້ ຫ່າງໆອອກຈາກພື້ນທີ່ ຈະໄດ້ຈູດບັ້ງໄຟເພື່ອຄວາມປອດໄພ ເພື່ອຄວາມປອດໄພ. ນອກຈາກນີ້ ລໍຖ້າຄວາມພ້ອມທາງຄະນະຮັບຜິດຊອບ ທີ່ຕັ້ງບັ້ງໄຟແຕ່ລະຈຸດ ທາງທີມງານ ທາງສັງກະລີວັດສີເມືອງ ເຂົ້າມາຕຽມທັງບັ້ງໄຟ ພ້ອມດ້ວຍບັ້ງໄຟ ບັ້ງໄຟຟັນ ແລະກະບັ້ງໄຟດອກ ທີ່ຈັດຕຽມໄວ້ໃຫ້ທາງຄະນະກຳມະການ ທີ່ເພິ່ນຈະໄດ້ມາຈູດ ເພື່ອເປັນການຖວາຍບູຊາແກ່ມະເຫສັກຫຼັກເມືອງ ແລະເປັນຫຼັກບ້ານຫຼັກເມືອງ ສຳລັບຄວາມພ້ອມ ຕັ້ງຢູ່ຕົງນັ້ນບໍ່? ເອົາຢູ່ພຸ້ນເລີຍ ເອົາຢູ່ພຸ້ນເລີຍ. ຄະນະຮັບຜິດຊອບສຳລັບບັ້ງໄຟ ປະກາດເຖິງຫຼານທ້າວລູນີ ທ້າວໂທນີ ມາຫາແມ່ຕູ້ເດີ ຢູ່ທາງເມືອງຜາໄຊ. ແມ່ຕູ້ຫຍັງ? ແມ່ຕູ້ສຸກ. ປະກາດທ້າວໂທນີມາຫາແມ່ຕູ້ສຸກເດີ ຢູ່ຜາໄຊ. ທ້າວໂທນີມາຫາແມ່ຕູ້ສຸກແດ່ ຢູ່ທາງຜາໄຊ. ໂທນີ ໂທນີ ທ້າວໂທນີມາຫາແມ່ຕູ້ສຸກແດ່ ຢູ່ຜາໄຊເດີ. ໃກ້ແລ້ວ ໃກ້ແລ້ວ. ເອົາ ຜາໄຊ ກ່ອນເພິ່ນຈະຈູດບັ້ງໄຟນີ້ ປະຊາສຳພັນເຖິງເຈົ້າຂອງລົດ ມບ ເປົາໝາກແປດ ມບ ເປົາໝາກແປດ ລົດຍີ່ຫໍ້ດີເຟນເດີ ໄປຍ້າຍ ເຄື່ອນຍ້າຍໃຫ້ເດີ ສຳລັບເຈົ້າຂອງລົດ. ຍາດໂຍມເຮົາຂໍພື້ນທີ່ ຂໍພື້ນທີ່ສຳລັບບ່ອນຈະຈູດບັ້ງໄຟ ຂໍພື້ນທີ່ ທາງຄະນະຮັບຜິດຊອບຕຽມບັ້ງໄຟເລີຍ ຕຽມບັ້ງໄຟ ທາງຄະນະຮັບຜິດຊອບບັ້ງໄຟ ຢູ່ນີ້ເນາະ ບັ້ງໄຟເນາະ ໄປແລ້ວ ເພິ່ນເອົາສາວໜຸ່ມອ້ອມ ນີ້ເຄຍວົງແລ້ວ. ນີ້ນະ ຈັກເພິ່ນໄປຢູ່ທາງໃດ. ທາງສັດທາແຕ່ລະທ່ານ ອາດຕະມາຈະໄດ້ອ່ານລາຍຊື່ທີ່ຈະໄດ້ຂຶ້ນໄປຈູດບັ້ງໄຟບູຊາແກ່ມະເຫສັກຫຼັກເມືອງ. ຊຸດທຳອິດ ຫຼືວ່າຊຸດທີໜຶ່ງ ຈະເປັນທາງຄອບຄົວການນຳ ໂດຍມີທ່ານ ສິດປະເສີດ ອຸເທນປັນຍາ ຮັກສາການເລຂາພັກເມືອງ. ຄອບຄົວຂອງທ່ານ ປອ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄອບຄົວ. ສາມ ແມ່ນຄອບຄົວທ່ານ ອາໂນໄທ ຈັນທະລາສີ ກຳມະການພັກນະຄອນຫຼວງວຽງຈັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ. ຄອບຄົວທ່ານພັນໂທ ສຸລິວັນ ແກ້ວມະນີວົງ ຫົວໜ້າກອງບັນຊາການ ປກສ ເມືອງ. ຄອບຄົວທ່ານ ບຸນສົມ ລຳໂຂງ ປະທານແນວລາວສ້າງຊາດເມືອງ. ຄອບຄົວທ່ານ ສຸກນິລັນ ແສງລັງສີ ຫົວໜ້າຫ້ອງວ່າການເມືອງສີສັດຕະນາກ. ຄອບຄົວທ່ານ ກິນ້ອຍ ອິນທະວົງ ເລຂາຄະນະບໍລິຫານງານຊາວໜຸ່ມ ພ້ອມດ້ວຍຄອບຄົວ ແລ້ວກໍພ້ອມດ້ວຍຊຸດ ຈະໄດ້ເວົ້າລວມກັນເລີຍ ຊຸດທຳອິດ ແລ້ວກໍຄະນະ ປກສ ເມືອງສີສັດຕະນາກ ແລ້ວກະທ່ານນາງ ກິນຕະນາ ພົມມະຈັນ. ລາຍຊື່ທີ່ອາດຕະມາໄດ້ປະກາດແມ່ນຈະໄດ້ຂຶ້ນຈູດບັ້ງໄຟພ້ອມກັນ. ໄປແລ້ວ ໄປແລ້ວ. ຕອນນີ້ຍັງລໍຖ້າທາງຄະນະກຳມະການຮັບຜິດຊອບບັ້ງໄຟ ກຳລັງຈັດລຽງບັ້ງໄຟ. ຍາດໂຍມ ຫຼັງຈາກເຮົາຮັບຊົມບັ້ງໄຟໃນຊຸດທີໜຶ່ງແລ້ວ, ຊຸດທີສອງ ແລະ ຊຸດທີສາມ ຈະເປັນຊຸດພິເສດສຳລັບປີນີ້, ຈະເປັນບັ້ງໄຟທີ່ໄດ້ນຳເອົາມາຈູດຖວາຍນະເມສັກຫຼັກເມືອງ. ສຳລັບອອກຕົນຍາດໂຍມທີ່ລໍຊົມ, ອົດໃຈລໍ ອອກຕົນຍາດໂຍມທັງຫຼາຍ, ເນື່ອງຈາກເປັນຂັ້ນຕອນລຳດັບໃນການຈູດຖວາຍແກ່ມະເຫສັກຫຼັກເມືອງ, ກະມີທັງສັດທາຫຼາຍຄອບຄົວທີ່ໄດ້ມາຮ່ວມເປັນເຈົ້າພາບໃນການຈູດບັ້ງໄຟບູຊາກະເມສັກຫຼັກເມືອງ. ສຳລັບອອກຕົນຍາດໂຍມມວນຊົນທີ່ໄດ້ມາລໍຖ້າຊົມ, ຈະເລີນພອນອອກຕົນຍາດໂຍມເຮົາໄດ້ຢູ່ອອກຫ່າງຈາກບັ້ງໄຟ, ເພາະວ່າເວລາບັ້ງໄຟຂຶ້ນ, ຂີ້ບັ້ງໄຟມັນຊິຕົກລົງມາເດ້ອອກຕົນຍາດໂຍມ, ຖືກເຮົາບາງຄົນອາດຈະແພ້ໄດ້. ສະນັ້ນແລ້ວ ລະມັດລະວັງຄວາມພ້ອມ ອອກຕົນຍາດໂຍມທັງຫຼາຍ. ແລະ ປີນີ້ຈະມີຊຸດໜຶ່ງ ຊຸດສອງ ແລ້ວກະຊຸດສາມ. ຈະເລີນພອນທາງທ່ານບຸນສົມ, ຖ້າພ້ອມແລ້ວ ຄົບ ຍັງອີກບັ້ງໜຶ່ງ. ກຽມກັບໄຟ ກັບໄຟ. ຊຸດທີໜຶ່ງນະ ຊຸດທີໜຶ່ງ ຊຸດທີໜຶ່ງ ຂໍເບິ່ງຊຸດທີໜຶ່ງແດ່ນີ້ຫວາ. ຊຸດທີໜຶ່ງແມ່ນຈະເປັນ ໂອ້ ໂປ່ງຕົວນີ້ແຕກເນາະ ໄດ້ຢູ່ເນາະ. ຢູ່ນຳກັນເລີຍ ອັນນີ້ກໍຄືນຳກັນ ແມ່ນໆ ຄືນຳກັນເລີຍ. ຖ້າຟັງຊື່ແລ້ວອອກໄປເລີຍ ໄດ້ຍິນຊື່ແລ້ວອອກໄປເລີຍເດີ. ສຳລັບເຈົ້າພາບ ເອົາໄປໃຫ້ຕຽມເລີຍ. ພ້ອມແລ້ວເນາະ. ຈະເລີນພອນ ເຊີນທ່ານ ສິດປະເສີດ ອຸເທນທະປັນຍາ ຮັກສາການເລຂາພັກເມືອງ. ຈະເລີນພອນ ເຊີນທ່ານ ທິນນະກອນ ທອງຄຳ ຂໍອະໄພ ທ່ານ ປອ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຄອບຄົວ. ຈະເລີນພອນ ເຊີນທ່ານ ອະໂນໄທ ຈັນທະລາສີ ກຳມະການພັກນະຄອນຫຼວງວຽງຈັນ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ. ຈະເລີນພອນ ທ່ານ ພັນໂທ ສຸລິວັນ ແກ້ວມະນີວົງ ຫົວໜ້າກອງບັນຊາການ ປກສ ເມືອງ. ຈະເລີນພອນ ເຊີນທ່ານ ບຸນສົມ ລຳໂຂງ ປະທານແນວລາວສ້າງຊາດເມືອງ. ຈະເລີນພອນ ເຊີນທ່ານ ສຸກນິລັນ ແສງລັງສີ ຫົວໜ້າຫ້ອງວ່າການເມືອງສີສັດຕະນາກ. ຈະເລີນພອນ ທ່ານ ກິນ້ອຍ ອິນທະວົງ ເລຂາຄະນະບໍລິຫານງານຊາວໜຸ່ມເມືອງ. ຈະເລີນພອນ ເຊີນ ປກສ ເມືອງສີສັດຕະນາກ ຕົວແທນຄົນໜຶ່ງ. ຈະເລີນພອນ ເຊີນທ່ານນາງ ກິດຕະນາ ພົມມະຈັນ ໄດ້ກຽມພ້ອມຂຶ້ນໄປໄຕ້ຈູດບັ້ງໄຟບູຊາແກ່ເມສັກຫຼັກເມືອງ ຕາມຈຸດທີ່ເຈົ້າໜ້າທີ່ໄດ້ກຽມພ້ອມໄວ້ ນະປັດຈຸບັນ. ເຮົາຈະໄດ້ຈູດພ້ອມກັນ. ເຮົາຈະໄດ້ໄຕ້ໄຟພ້ອມກັນ. ຄະນະກຳມະການຮັບຜິດຊອບໄປເບິ່ງກັບໄຟ. ຖ້າພ້ອມແລ້ວ ເຮົາຈະໄດ້ ໃຫ້ສັນຍານແລ້ວພ້ອມກັນເລີຍ ເຮົາ ໜຶ່ງ ສອງ ສາມ ຈູດແລ້ວ ແລ້ວຖອຍອອກເລີຍ ຈູດພ້ອມກັນ. ຈູດແລ້ວ ຈູດແລ້ວ ຖອຍອອກເດີ ຖອຍອອກກ່ອນ ຈູດແລ້ວຖອຍອອກກ່ອນ. ນີ້ເປັນການ ອອກຕົນຍາດໂຍມ ຄະນະກຳມະການ ທາງອອກຕົນຍາດໂຍມທີ່ເຂົ້າມາເບິ່ງໄດ້ຖອຍອອກເດີ ເພາະວ່າສະເກັດໄຟນີ້ອາດຈະຖືກອອກຕົນຍາດໂຍມເດີ ຖ້າວ່າຖືກແລ້ວ ທາງຄະນະຮັບຜິດຊອບນີ້ຂໍອອກໂຕກ່ອນວ່າບໍ່ຮັບຜິດຊອບ ເພາະວ່າອອກຕົນຍາດໂຍມຕ້ອງໄດ້ຮັກສາຕົນເອງ. ຜູ້ໃດມີແມສປິດດັງປິດປາກກະປົກໄດ້ເດີ ຄວັນນີ້ຫອມຂະໜາດ ອອກຕົນຍາດໂຍມສູບເຂົ້າໄປນີ້ຫອມຂະໜາດ. ໝົດແລ້ວ ຊຸດທີໜຶ່ງເນາະ. ຍັງສອງບັ້ງແມ່ນບໍ່? ຍັງສອງບັ້ງ ໄປຈູດໃໝ່ເດີ ຈະເລີນພອນ ຄອບຄົວທ່ານ ສຸກນິລັນ ແສງລັງສີ ເອົ້າ ເພິ່ນເປັນຢ້ານ ບໍ່ເປັນຫຍັງ ເອົາ ຊ່າງເຂົ້າໄປຈູດໃຫ້ເລີຍ. ອາດຈະໄດ້ອ່ານລາຍຊື່ ທາງເຈົ້າສັດທາຈະໄດ້ຂຶ້ນຈູດບັ້ງໄຟຖວາຍບູຊາແກ່ແມ່ເສາຫຼັກເມືອງໃນຊຸດຕໍ່ໄປ. ຈະເລີນພອນ ເຊີນທ່ານນາງອະລຸນ ວິທະຍານົນ ພ້ອມດ້ວຍຄອບຄົວ ໄດ້ຕຽມຂຶ້ນຈູດ. ສອງ ສັດທາແມ່ອອກ ວິທະຍາອຸດົມ ພ້ອມດ້ວຍຄອບຄົວ. ສາມ ສັດທາແມ່ອອກ ວາສະໜາ ຈັນດາລາ ພ້ອມດ້ວຍຄອບຄົວ. ສີ່ ສັດທາພໍ່ອອກ ວິວັດ ສູນດາລາ ພ້ອມດ້ວຍຄອບຄົວ. ຫົກ ສັດທາພໍ່ອອກ ເບລິນາ ທຳມະເທວາ ພ້ອມດ້ວຍຄອບຄົວ. ເຈັດ ສັດທາພໍ່ອອກ ວັດທະນາ ແລະ ແມ່ອອກ ແສງອຳພອນ ປັນຍາສິດ. ແປດ ສັດທາພໍ່ອອກ ຄອນສະໄໝ ສະພັງທອງ. ເກົ້າ ສັດທາແມ່ອອກ ຟອງສະໝຸດ ໄຊວົງສີ. 10 ສັດທາແມ່ອອກ ສະເປເງິນ ແລະ ແມ່ອອກ ກອງມະນີ ບູລົມ. 11 ສັດທາທ້າວ ສອນເພັດ ແລະ ແມ່ອອກ ແສງອາລຸນ ຜົນວິຈິດ. 12 ສັດທາພໍ່ອອກ ອະພິສິດ ແລະ ແມ່ອອກ ສຸລິສາ ຜົນວິຈິດ. 13 ສັດທາພໍ່ອອກ ສົມບັດ ແມ່ອອກ ດາວອນ ແສງແກ້ວ. 14 ສັດທາແມ່ອອກ ອຸດຕະລາ ຂັນຕິວົງ ພ້ອມດ້ວຍຄອບຄົວ. 15 ສັດທາພໍ່ອອກ ທອງເຜື່ອນ ແລະ ແມ່ອອກ ສຸດດາອາດ ຂັນຕິວົງ ພ້ອມດ້ວຍຄອບຄົວ. 16 ສັດທາແມ່ອອກ ບຸນຫຼາຍ ດວງມະໂນ ພ້ອມດ້ວຍຄອບຄົວ. 17 ສັດທາພໍ່ອອກ ຈານຕົ້ນ ສີຫາເນດ ພ້ອມດ້ວຍຄອບຄົວ. ຈະເລີນພອນທັງ 17 ຄອບຄົວໄດ້ຂຶ້ນປະຈຳທີ່ ຕຽມຂຶ້ນໄຕ້ຈູດບັ້ງໄຟບູຊາແກ່ແມ່ເສາຫຼັກເມືອງ. ຄະນະກຳມະການຕຽມບັ້ງໄຟອອກໄປ 17 ບັ້ງ 17 ບັ້ງ. ເອົາຕາມລາຍຊື່ເລີຍເດີ ຕຽມປະຈຳການ ຕຽມປະຈຳເລີຍ. ກັບໄຟມີເທົ່າໃດນີ້? 10 ມີຢູ່ 10 ອັນ. ຈັບໄປໃຫ້ທາງຄະນະສັດທາເລີຍເດີ ເພາະວ່າເພິ່ນຟ້າວກັບ ເພິ່ນຟ້າວກັບ. ສຳລັບລາຍຊື່ຕໍ່ໄປ ສຳລັບຊຸດຕໍ່ໄປ ດຽວຂັ້ນເວລາໜ້ອຍໜຶ່ງ ຈະມີຫຼາຍຄອບຄົວທີ່ເປັນ ເຈົ້າພາບບັ້ງໄຟ. ດຽວອາດຕະມາຈະໄດ້ທວນລາຍຊື່ ແລ້ວກໍຈະໄດ້ອ່ານລາຍຊື່. ລໍໂຕນຊຸດທີສອງ. ໂອ້ ຈັກໂມງແລ້ວ? ຄະນະກຳມະການ ຄະນະກຳມະການຮັບຜິດຊອບບັ້ງໄຟ ຄະນະກຳມະການ. ມື້ນີ້ເຮົາປ່ຽນໄປທາງເບື້ອງນັ້ນບໍ່? ໃຫ້ອອກຕົນຍາດໂຍມຂອງພວກເຮົາໄດ້ລໍຖ້າ ໄດ້ລໍຖ້າເດີ ເພາະວ່າທາງຄະນະກຳມະການທີ່ເພິ່ນເປັນເຈົ້າໜ້າທີ່ຮັບຜິດຊອບບັ້ງໄຟ ໄດ້ຈັດແຈງບັ້ງໄຟໃຫ້ຮຽບຮ້ອຍ. ອອກມາທາງນີ້. ຫຼັງຈາກນັ້ນໃຫ້ທາງເຈົ້າພາບເຈົ້າສັດທາຂອງພວກເຮົາໄດ້ປະຈຳທີ່. ໂອ້ ຄົນຫຼາຍທາງນີ້. ຈຶ່ງຈະໄດ້ຈູດ. ອອກຕົນຍາດໂຍມຂອງພວກເຮົາທີ່ ຄົນຫຼາຍເລີຍ ໄດ້ລໍຖ້າ ຢ່າລືມມື້ອື່ນມາໃສ່ບາດ ທີ່ພວກເຮົາໃສ່ບາດ ມື້ອື່ນມາໃສ່ບາດ. ອັນນີ້ກໍຂ່າວບຸນໄວ້ ອອກຕົນຍາດໂຍມຂອງພວກເຮົາທີ່ຈະມາຮ່ວມໃນມື້ອື່ນ ກໍເລີ່ມຕັ້ງແຕ່ເວລາ 7 ໂມງເປັນຕົ້ນໄປ. ເມື່ອກີ້ເຮົາມາຢູ່ໄກໂພດ ເມື່ອກີ້ນະ ມາຢູ່ໄກໆ ພີ້ວ່າ ກໍຈະໄດ້ ນີ້ ເລີ່ມພິທີໃນການໄຫວ້ພະ ຢູ່ນີ້ຊະ ຖວາຍເຂົ້າບິນທະບາດສືບຕໍ່ໄປ ເຊິ່ງໃນການຟັງທຳມະເທດສະໜາມື້ອື່ນ ພາຍຫຼັງທີ່ຖວາຍເຂົ້າໃສ່ບາດແລ້ວ ຟັງທຳມະເທດສະໜາໃນເລື່ອງບຸນປະເພນີຫຼັກເມືອງຂອງພວກເຮົາ ອອກຕົນຍາດໂຍມຂອງພວກເຮົາກໍຈະໄດ້ຮັບຮູ້ຮັບຊາບ ເນື້ອໃນໃຈຄວາມຂອງການເຮັດບຸນຫຼັກເມືອງ ຄົນຫຼາຍ ມີຄວາມໝາຍຄວາມສຳຄັນຕໍ່ຊາດບ້ານເມືອງແນວໃດ ມີຄວາມໝາຍຄວາມສຳຄັນຕໍ່ຮີດຄອງປະເພນີແນວໃດ. ສຳລັບສັດທາ ຈະເລີນພອນເຊີນເລີຍ. ດຽວຕອນນີ້ຄະນະກຳມະການໄປບອກຈຸດເພິ່ນ ໄປບອກປະຈຳທີ່ ເອົາພ້ອມໆກັນເດີ ເອົາພ້ອມໆກັນ ໃຫ້ສັນຍານແລ້ວເອົາພ້ອມໆກັນ ໃຫ້ໃຈເຢັນໆ ດຽວລໍຖ້າສັນຍານ ດຽວລໍຖ້າສັນຍານ. ເອົາຄະນະກຳມະການເຮົາເຂົ້າໄປພ້ອມ ຄະນະກຳມະການເຂົ້າໄປແນະນຳເລີຍ. ພໍຄົບເນາະ ເອົາ ອະທິຖານ ອະທິຖານແລ້ວໃຫ້ສັນຍານແລ້ວ ແລ້ວເຮົາຈະໄດ້ຈູດພ້ອມກັນ. ລູກຫຼານແມ່ໆສີເມືອງ ເພິ່ນໄດ້ຖວາຍບັ້ງໄຟປະຈຳທຸກໆປີ ຖວາຍບູຊາຍາແມ່ສັກຫຼັກເມືອງ ແກ່ຍາແມ່ສີເມືອງ ອັນເປັນຫຼັກບ້ານຫຼັກເມືອງທີ່ເຮົາຄົນລາວຊາວພຸດທັງຫຼາຍນີ້ໄດ້ນັບຖືກາບໄຫວ້ສັກກາລະບູຊາເປັນປະຈຳ ເປັນປະຈຳ. ໃນໂອກາດຕໍ່ໄປນີ້ ພ້ອມໆກັນໄດ້ໄຕ້ໄຟແລ້ວຈູດເລີຍ. ຈູດແລ້ວ ຍັບອອກເລີຍ ຖອຍເລີຍ ຖອຍອອກມາ. ສຳລັບອອກຕົນຍາດໂຍມທີ່ໄດ້ເປັນເຈົ້າພາບເຈົ້າສັດທາ ຈູດແລ້ວກະຂໍຟ້າວກັບ. ສຳລັບຊຸດຕໍ່ໄປກະໃຫ້ໄດ້ກະກຽມໄວ້ເດີ ຊຸດຕໍ່ໄປໃຫ້ໄດ້ກະກຽມໄວ້ເດີ ອອກຕົນຍາດໂຍມ. ທາງຄະນະກຳມະການກະໃຫ້ໄດ້ກະກຽມບັ້ງໄຟ ທາງເຈົ້າພາບເຈົ້າສັດທາກະໃຫ້ໄດ້ກະກຽມ. ຊຸດຕໍ່ໄປກະແມ່ນເຂົ້າໄປເລີຍ ຕາມທີ່ທາງໂຄສົກເພິ່ນໄດ້ປະກາດ. ນີ້ເຮົາປັບເຮັດມື ສະຫວັດດີຊະ. ສາທຸ. ຈະເລີນພອນ ເຊີນທາງຄອບຄົວທ່ານນາງ ປອ ສິລິວັນ ປະຖຳມະວົງ ບ້ານສີເມືອງ. ຈະເລີນພອນ ເຊີນຄອບຄົວທ່ານບຸນມີ ຫຼ່ຽມໄຊຍະຈັກ, ທ່ານນາງສຸວັນນີ ອິນທະພົມ. ຈະເລີນພອນ ໄດ້ມາປະຈຳຢູ່ທາງເບື້ອງຄະນະກຳມະການທີ່ປະຊາສຳພັນ. ຈະເລີນພອນ ເຊີນ ທ່ານນິດ ນິລັນ ພະຈັນ ສີສຸລາດ, ທ່ານນາງຕຸກຄຳ ໜໍ່ຄຳ, ຈະເລີນພອນເຊີນທ່ານນາງມີນູ ທອງສະປາ, ຈະເລີນພອນເຊີນທ່ານນາງທິບອາລິນ ຈັນທະຕາວົງ ໄດ້ມາປະຈຳ. ທາງຄະນະກຳມະການຮັບຜິດຊອບບັ້ງໄຟ ນຳເອົາບັ້ງໄຟໄດ້ ຂັ້ນລາຍການຈະມີບັ້ງໄຟຊຸດໃໝ່ເຂົ້າມາ. ໂດຍເປັນຊຸດພິເສດ ອາຈານສົມພອນ ເປັນຊຸດພິເສດໃນປີນີ້ ຈະມີທາງຄະນະຮັບຜິດຊອບໂດຍກົງ ສຳລັບບັ້ງໄຟຊຸດພິເສດປີນີ້. ຕຽມໂທລະສັບໄອໂຟນທີ່ຫາກັບໄປເບີກມາໃໝ່ໆ ທີ່ຈະໄດ້ມາຖ່າຍ ຕຽມໄວ້. ໄອໂຟນອອກໃໝ່ລ່າສຸດເປັນສີຄູບາ ແຕ່ວ່າຄູບາບໍ່ໄດ້ໃຊ້ ໃຫ້ໂຍມໃຊ້. ເຂົາເອີ້ນພາສາຍຸກໃໝ່ວ່າສີແຄຣອດ. ໃຄແຕ່ວ່າເຂົາບໍ່ເອີ້ນວ່າສີຄູບາ ເຂົາເອີ້ນວ່າສີແຄຣອດ ກໍເລີຍແລ້ວໄປ. ຕຽມເດີ ທາງຄະນະຮັບຜິດຊອບ ເພິ່ນກົດເອົາແຫຼະ. ຊຸດນີ້ແມ່ນຈະບໍ່ໄດ້ອອກໄປ ຈະຢືນກົດເລີຍ. ທາງນີ້ຄະນະຮັບຜິດຊອບຕິດຕັ້ງ ອາດຕະມາກໍບໍ່ຮູ້ວ່າຈະອອກມາໃນຮູບແບບໃດ ກໍຢາກລໍຖ້າເບິ່ງຄືກັນ. ເປັນປີທຳອິດທີ່ເອົາມາ ຈຶ່ງວ່າເປັນຊຸດພິເສດສຳລັບປີນີ້. ອາຈານສົມພອນເພິ່ນກໍວ່າ ໂອ້ ວ່າປີນີ້ເພິ່ນເອົາມາເປັນຊຸດພິເສດ ເອົາມາທົດລອງເບິ່ງ. ຜູ້ຕິດຕັ້ງວ່າ ຂ້ານ້ອຍບໍ່ຢາກເວົ້າຫຼາຍປີນີ້ ຂໍໃຫ້ຊົມໃຫ້ເບິ່ງກ່ອນໃນປີນີ້. ໂດຍ ເອົາຕົນຍາດໂຍມ ກໍຄືດັ່ງທີ່ທາງພະອາຈານພົງເພິ່ນໄດ້ປະກາດໄປແລ້ວວ່າ ສັນຍານຸພາບຂອງບັ້ງໄຟນີ້ມັນຈະເປັນແນວໃດ, ແຕ່ວ່າໃນບັ້ງໄຟຫັ້ນ ຜູ້ໃດກໍບໍ່ເຄີຍເຫັນວ່າເພິ່ນຈູດແນວໃດ ງາມແບບໃດ. ກໍໃຫ້ທາງເອົາຕົນຍາດໂຍມໄດ້ຕິດຕາມຕໍ່ໄປ. ອັນນີ້ກໍເປັນການຈູດຖວາຍບູຊາເຈົ້າມະເຫສັກຫຼັກເມືອງ ຢູ່ທີ່ວັດສີເມືອງຂອງພວກເຮົາໃນແຕ່ລະປີ, ເຊິ່ງປີນີ້ກໍມີຊຸດພິເສດເຂົ້າມາ. ເພາະສະນັ້ນ ເອົາຕົນຍາດໂຍມປີຕໍ່ໄປ ຝາກໄວ້ວ່າປີຕໍ່ໄປ ເອົາຕົນຍາດໂຍມທ່ານໃດຢາກຮ່ວມເປັນເຈົ້າພາບເຈົ້າສັດທາ ຮອດວັນເວລາ ກໍແມ່ນໃຫ້ທາງເອົາຕົນຍາດໂຍມໄດ້ເຂົ້າມາ ໄດ້ຂຽນຊື່ຂຽນສຽງ ນຳເອົາປັດໄຈຂອງທ່ານ ໄດ້ຖວາຍເປັນເຈົ້າພາບເຈົ້າສັດທາບັ້ງໄຟ. ຮອດມື້ແບບນີ້ແລ້ວກໍໄດ້ຈູດ ແມ່ນບໍ່? ຮອດມື້ແລ້ວກໍໄດ້ຈູດ. ເພາະສະນັ້ນ ເອົາຕົນຍາດໂຍມໃນການຖວາຍເພື່ອຈະອຸທິດເຖິງເຈົ້າມະເຫສັກຫຼັກເມືອງ ກໍມີຫຼາຍລາຍການ ຫຼາຍອົງປະກອບ ບໍ່ວ່າຈະເປັນຕົ້ນປາສາດເຜິ້ງ ບໍ່ວ່າຈະເປັນເຄື່ອງສັງຄະທານ ບໍ່ວ່າຈະເປັນບັ້ງໄຟ. ອັນນີ້ກໍທາງຄະນະກຳມະການເພິ່ນກໍກຳລັງຫາງານກະກຽມ. ສີບັ້ງໄຟທີ່ຈູດໄປກໍແມ່ນສີແຄຣອດ ດັ່ງທີ່ພະອາຈານພົງເພິ່ນໄດ້ກ່າວ. ໂທລະສັບມືຖືຜູ້ໃດທີ່ງາມໆ ລຸ້ນໃໝ່ ກໍສີແຄຣອດຄືກັນ. ບ່ອນຈູດບັ້ງໄຟນີ້ແມ່ນອອກ ສະວິງໄຟນີ້ກໍຍັງເປັນສີຄູບານະ. ກຽມ ກຽມ ກຽມ. ອອກຕົນຍາດໂຍມທີ່ຢູ່ໃກ້ເດີ ຜູ້ໃດທີ່ຢູ່ໃກ້ບັ້ງໄຟ ຖອຍໆເດີ. ຄູບາບໍ່ຮັບປະກັນເດ້ ຄູບາບໍ່ຮັບປະກັນ. ຕົວນີ້ສູງກວ່າຕົວເມື່ອກີ້ເດ້. ອັນນັ້ນຄູບາກໍແລ່ນຄືກັນ ຈົວເປັນຊ່ວງວ່າມາລາຍການກໍບໍ່ໃຫ້ແລ່ນ ແລ້ວແຕ່. ສຳລັບຄູບາວັດສີເມືອງນີ້ແລ່ນ ເອົາໂຕໃຫ້ລອດກ່ອນ. ບໍ່ແມ່ນໄດ້ວ່າໃຫ້ມາແລ້ວກໍຊິວາງເສີຍ ຄັນຊິມີເມດຕາ ຄັນຊິອຸເບກຂາ ເມດຕາ ກະລຸນາ ມຸທິຕາ ອຸເບກຂານີ້ບໍ່ໄດ້. ເຮົາໜ້າຈະຍ້າຍເນາະ ແລ່ນໃກ້ໂພດ ຢ່າງລົດຫຼີກ ລົດບາດນີ້ ສຳລັບລົດກໍຄືກັນເດີ ຖ້າວ່າສີລົດຂອງທ່ານນີ້ຫາກຖືກເສດບັ້ງໄຟບໍ່ ຖືກຂີ້ໝູຂີ້ເຈຍ ກໍຄູບາຢູ່ວັດສີເມືອງຂໍອອກໂຕວ່າບໍ່ຮັບຜິດຊອບ. ເຈົ້າພາບເຈົ້າສັດທາ ຈະເລີນພອນເດີ ເຈົ້າພາບເຈົ້າສັດທາ ຈະເລີນພອນເດີ. ເອົາ ໂອເຄ. ເປັນຜູ້ຈູດບັ້ງທຳອິດ ໂອ້ ກໍບໍ່ເກົ່າ ໂອ້ຍ ຢູ່ກ່ອນ ເພື່ອວ່າຫຼັງໃດ ໂອ້ ອາບເລີຍ ຕາຍແນ່ ຕາຍແນ່ ຂຶ້ນແລ້ວ ຂຶ້ນແລ້ວ. ຕາຍຂຶ້ນເດືອນບັ້ງ ຍັງບໍ່ມີແປດບັ້ງ ກົດເອົາ ໃສ່ໂທ ຄືເກົ່າ. ຕອນນີ້ກຳລັງຂຶ້ນ ຍັງບໍ່ເກັບພາບໄວ້. ອັນນີ້ຄືພິເສດຂອງຍາດໂຍມ ແຕ່ຈະມີຂຶ້ນພ້ອມກັນ. ຕົວໃຫຍ່ ຕົວສຸດໃຫຍ່ ຂຶ້ນພ້ອມກັນ 300 ສາທຸ ສາທຸ. ຕໍ່ໄປຈະເລີນພອນເຊີນທາງຄອບຄົວທ່ານບຸນມີ ຫຼຽມໄຊຍະຈັກ ທ່ານນາງສຸວັນນີ ອິນຕະພົງ ອະທິຖານ ອະທິຖານແລ້ວ ເຈົ້າສັດທາຈັບຕໍ່ກັນເດີ ຈັບຕໍ່ກັນ ເຂົ້າມາໃກ້ໆກັນ ຈັບຕໍ່ກັນ ຟັງໃຫ້ເຂົາງ່າຍໆ ໜຶ່ງ ສອງ ສາມ. ໂອ້ ໄປທາງນີ້ ໄປທາງນີ້. ຈະໄດ້ພອນເຊີນທ່ານ ນິລັນ ປັດຈະສີສຸລາດ ທ່ານນາງຄຳ ໜໍ່ຄຳ ທີ່ຈະປະຈຳອະທິຖານ ແລ້ວກໍຈະໄດ້ສູດ. ຈະເລີນພອນເຊີນທ່ານນາງວິນູ ທອງສະບາ ທ່ານນາງພິມທາລິນ ຕຽມ ກົດເລີຍເນາະ ໜຶ່ງ ສອງ ສາມ. ທາງໃດບາດນີ້? ອະທິຖານເດີບາດນີ້. ອໍ ຕົວນີ້ເປັນແບບນີ້ເນາະ. ຂຶ້ນແລ້ວ ຂຶ້ນແລ້ວ. ອໍ ຕົວນີ້ເປັນແບບນີ້. ເຈົ້າພາບເຈົ້າສັດທາ ປະນົມມືອະທິຖານເດີ ຂໍໃສ່ເປັນຂະໜ້ອຍ ໄດ້ມາຖວາຍ ໃຫ້ເປັນພະລາກຸສົນ ຊີວິດໜ້າທີ່ການງານຂອງຂ້ານ້ອຍ ໃຫ້ເປັນສຸຂະພາບແຂງແຮງເດີ. ເບິດ ຍັງມີຢູ່ບໍ່? ສາທຸ ສາທຸ ສາທຸ. ຍັງອີກຊຸດຕໍ່ໄປ ຍັງອີກຊຸດຕໍ່ໄປ ຍັງອີກຫົກບັ້ງ ອີກຫົກບັ້ງ. ຫຼັງຈາກ ໂອ້ ຄົນຫຼາຍ ຢູ່ທາງນີ້ ຢູ່ທາງນອກມັນກໍມີເນາະ. ສຳລັບເຈົ້າພາບຢ່າຟ້າວກັບໄປເດີ ເພາະວ່າເອົາຕາມລຳດັບລາຍຊື່ທີ່ໄດ້ປະກາດໄປເປັນຊຸດເປັນຊຸດ. ຈະເລີນພອນ ເຊີນທາງ ຫຼາຍເນາະ. ຄະນະກຳມະການທີ່ຮັບຜິດຊອບບັ້ງໄຟ ໄດ້ຕໍ່ສາຍຟືນສາຍໄຟໃຫ້ລຽບຮ້ອຍ ໃຫ້ເປັນ ເອີ້ນວ່າໃຫ້ 100% ແລ້ວກໍຈັ່ງໃຫ້ສັນຍານທາງໂຄສົກ ຈຶ່ງຈະໄດ້ເຊີນເຈົ້າພາບເຈົ້າສັດທາໄດ້ມາຈູດ ໃຫ້ທາງເຈົ້າພາບເຈົ້າສັດທາຂອງພວກເຮົາໃນຊຸດຕໍ່ໄປໄດ້ກະກຽມເດີ. ເຈົ້າພາບເຈົ້າສັດທາທີ່ເປັນສັດທາບັ້ງໄຟ ເຂົ້າມາໂລດ ເຂົ້າມາລໍຖ້າ ຕໍ່ໄປທາງພະອາຈານຄົງປະກາດລາຍຊື່ ກະໄດ້ຕໍ່ແຖວກັນເຂົ້າມາໂລດ. ເພາະວ່າໃນການຈູດບັ້ງໄຟກະຈະມີການຫາກຽມຢູ່ສອງຂັ້ນຕອນ. ໜຶ່ງ ແມ່ນຄະນະກຳມະການຮັບຜິດຊອບບັ້ງໄຟ, ສອງ ແມ່ນຄະນະກຳມະການຮັບຜິດຊອບທີ່ຈະຈັດຕັ້ງ. ຈະເລີນພອນ ເຊີນທາງແມ່ອອກໄລທອງ ປານຫອມດາວົງ, ແມ່ອອກ ແມ່ຄຳວົງສາ ປະທຸມມາ ແລະກະແມ່ອອກສອນ ໄພວັນ ອະໄພຍະລາດ ໄດ້ຂຶ້ນມາປະຈຳ ເພື່ອຈະໄດ້ກະກຽມໃນການຈູດບັ້ງໄຟ ແລະກະແມ່ອອກທິບອາລິນ ຈັນທະຕາວົງ ຕຽມເດີ. ຈະເລີນພອນ ເຊີນແມ່ອອກໄລທອງ, ແມ່ອອກຄຳວົງສາ ປະທຸມມາ, ແມ່ອອກສອນ ໄພວັນ ອະໄພຍະລາດ. ກັບແລ້ວບໍ່? ຈະເລີນພອນເດີ ຈະເລີນພອນເດີ ເຂົ້າມາທາງໜ້າພີ້ເລີຍ ຂຶ້ນມາທາງໜ້າພີ້ເລີຍ ຂຶ້ນມາທາງໜ້າພີ້ເລີຍ. ມາເລີຍ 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 ຂຶ້ນມາເລີຍ ຂຶ້ນມາເລີຍ. ຢາກໃຫ້ອຸ້ມ ໂອ້ຍ ຕູ້ ອຸ້ມບໍ່ໄຫວ ເມື່ອຍ ເມື່ອຍ ອຸ້ມບໍ່ໄດ້ ເຈັບຂາ. ເຂົ້າມາເຈົ້າສັດທາທີ່ທາງພະອາຈານອົງໄດ້ປະກາດ ເຂົ້າມາພີ້ ເຂົ້າມາພີ້ ເຂົ້າມາ. ໂອ້ຍ ມັນກໍຍ່າງສາວ ສາວ. ຄະນະກຳມະການແນະນຳ ໄຫໂຕໃດແດ່ບໍ່ທັນໄດ້ຈູດ ບັ້ງໄຟໂຕທີ່ເປັນໄຫ ຄະນະກຳມະການເຂົ້າໄປແນະນຳ ເຂົ້າໄປເລີຍ ເຂົ້າໄປແນະນຳ ໂຕໃດບໍ່ທັນໄດ້ຈູດ. ອັນ ຂຶ້ນເລີຍກໍໄດ້ແມ່ອອກ ຂຶ້ນເລີຍກໍໄດ້ ຂຶ້ນເລີຍກໍໄດ້. ຟ້າວເດີແມ່ອອກໄລທອງ ອີກ ຟ້າວແປັບດຽວ ເພິ່ນຟ້າວກັບ. ແມ່ອອກສົມພາວັນ ວັດທະນະກຸນ ພ້ອມດ້ວຍຄອບຄົວ ເອົາຂຶ້ນເລີຍ. ຕຽມພ້ອມເດີ ເອົາ ໃຫ້ສັນຍານພ້ອມໆກັນ ຈູດ. ແມ່ອອກຄຳວົງສາ ແມ່ອອກຈອຍ ແມ່ອອກໄລທອງ ບີບກ່ອນ ບໍ່ພ້າວ ພ້ອມກັນ ພ້ອມກັນ. ໃຫ້ໄຟຕິດກ່ອນ ບີບໃຫ້ໄຟຕິດກ່ອນ ພ້ອມກັນ. ແມ່ອອກໄລທອງ ບີບໄດ້ໄໝ? ພ້ອມກັນເດ້ ພ້ອມກັນກ່ອນ. ຖອຍເບື້ອງນັ້ນເລີຍ ຖອຍເບື້ອງນັ້ນເລີຍ. ເອົາ ສາທຸ. ໂອ້ ຟັງແຮງຂຶ້ນຫຼາຍເທື່ອ. ຈະເລີນພອນ ເຊີນທາງຄອບຄົວທ່ານຄຳປຸນ ສີສຸນທອນ, ຄອບຄົວແມ່ທ່ານນາງແສງເດືອນ. ໂອ້ ເປັນຈັ່ງໃດ? ທ່ານຈະເລີນພອນ ເຊີນຄອບຄົວທ່ານຄຳພູ ພູນສະຫວັດ ແລ້ວກໍຈະເລີນພອນ ເຊີນທາງຄອບຄົວທ່ານສີສຸພັນ ໄຊຍະວົງ, ຄອບຄົວນາງປັນຍາທິບ ທຳມະວົງສາ, ຄອບຄົວນາງຄຳແທນ ພິມພະຈັນ, ຄອບຄົວນາງແກ້ວຄຳ ວິໄລທອງ, ຄອບຄົວນາງບົວຄຳ ໄລທອງ, ຄອບຄົວນາງຄຳພອນ ຈັນນະຄອນ, ນາງພົງສະຫວັນ ຈັນນະຄອນ. ຕຽມເດີ ລາຍຊື່ທີ່ອາດຕະມາໄດ້ປະກາດ ແມ່ນຕຽມຂຶ້ນໄປຈູດ. ເຈົ້າພາບເຈົ້າສັດທາທີ່ມີລາຍຊື່ຕາມທີ່ທາງຄະນະກຳມະການເພິ່ນໄດ້ປະກາດ ອອກຕົນຍາດໂຍມເຂົ້າມາເລີຍ ເຂົ້າມາເອົາກາໄຟ ຫຼືວ່າປະຈຳທີ່ຢູ່ທາງດ້ານໜ້າ ບ່ອນທີ່ທາງຄະນະກຳມະການເພິ່ນໄດ້ວາງໄວ້ໃຫ້ທາງອອກຕົນຍາດໂຍມພວກເຮົາໄດ້ຕໍ່ຄິວກັນຈູດບັ້ງໄຟ. ບັ້ງໄຟນີ້ຫຼາຍ ອອກຕົນຍາດໂຍມ. ຄົນຍັງຢູ່ເນາະ. ຈະເລີນພອນ ເຊີນເດີ ທາງລາຍຊື່ທີ່ອາດຕະມາໄດ້ປະກາດໄປ. ຈະເລີນພອນ ເຊີນທ່ານມະໂນຄຳ ວົງໄຊ ແລ້ວກໍຫ້ອງວ່າການບ້ານເກົ້າຍອດ, ຫ້ອງການບ້ານເກົ້າຍອດ, ຫ້ອງການບ້ານເພຍວັດ, ທ່ານນາງສຸນັນທາ ຜາເມືອງ, ທ່ານພູຄຳ ພິມມະຈັນ. ໄປແມ່ອອກ ຕຽມເດີ ທ່ານຈິນ້ອຍ ອິນທະວົງ. ຂຶ້ນແລ້ວເນາະ ອັນນີ້ເນາະ ຂຶ້ນແລ້ວເນາະ ຂຶ້ນເບິດແລ້ວເນາະ. ຈະເລີນພອນ ເຊີນຄອບຄົວທ່ານທະນົງສິດ ເມືອງຈັນ ໄດ້ຂຶ້ນໄປຕຽມ. ບໍ່ຟ້າວເດີ ໃຫ້ສັນຍານພ້ອມກັນກ່ອນ. ບໍ່ຟ້າວ ຂຶ້ນໄປເລີຍ ຂຶ້ນໄປເລີຍ. ເອົາກາໄຟອັນນີ້ ພໍ່ໃຫຍ່ ເອົາກາໄຟກ່ອນ. ເອົາພ້ອມກັນແລ້ວແມ່ນບໍ່? ພ້ອມກັນແລ້ວອະທິຖານເດີ. ເອົາຈູດເລີຍ ໜຶ່ງ ສອງ ສາມ. ຍາດໂຍມລໍຖ້າຊຸດພິເສດ ເພິ່ນຈະໄດ້ຈູດເປັນຊຸດໃຫຍ່ ຈະໄດ້ເປັນອົງສູດ ໂດຍພະອາຈານໃຫຍ່ ປທ ລຳເງິນ ສຸວັນນະສານ ກຳມະການສູນກາງ ອພສ ປະທານ ຮອງປະທານ ໝົດແລ້ວບັດນີ້. ໝົດແລ້ວ ກຽມຂຶ້ນມາທາງນີ້. ໝົດແລ້ວເນາະບັດນີ້. ໂອ້ ກຽມຕິດຂຶ້ນມາທາງນີ້ເລີຍ. ອອກໄປແລ້ວທຸກຄົນ. ເອົາ ບັດນີ້ຈະໄດ້ ຍັງມີຊຸດນີ້ ໄດ້ສູ່ທາງເຈົ້າພາບບັ້ງໄຟທັງໝົດ. ເອົາ ໝົດ ໄດ້ດີ ຍັງບໍ່ຮູ້ສຶກວ່າຕົວເອງເຂົ້າມາ ໝົດແລ້ວບັດນີ້. ຄັກແລ້ວ. ໂອ້ ຂາຍສົ້ມຂາຍຫຍັງເນາະ ຕົງນີ້ເນາະ. ນີ້ທຽບໄປຈູດ ເພິ່ນກຳລັງປ້ອງກັນໃຫ້ ຈະໄປໃກ້ ວັດສີເມືອງ. ແລ້ວບໍ່ທຸກຄົນ ບັດນີ້ເນາະ ໄປເບິ່ງອັນນ່າຢູ່ ຢາຈູດຢູ່ນອກພຸ້ນ. ເອົາໄວ້ພົບກັນໃໝ່ຄລິບຖັດໄປທຸກຄົນເດີ. ໄປເບິ່ງບຸນທາດຫຼວງຕໍ່ບັດນີ້ ເບິ່ງເປັນຮອບເດິກອີກຈະເປັນຈັ່ງໃດ. ກັບແລ້ວ ກັບແລ້ວ ໄດ້ອອກມາທາງນອກເນາະ. ຝາກລົດໄວ້ນີ້ 10,000 ກີບ.